ຄິດເຖິງເນາະ ວັນສະຕຣີ ຫຼືວ່າວັນແມ່ຍິງສາກົນເນາະ ທີ່ສະຕຣີກໍໄດ້ສູ້ຊົນເນາະ. ຖ້າພວກເຮົາຈະເບິ່ງປະຫວັດ ເພື່ອ ແມ່ນເສລີພາບເນາະ ການທີ່ບໍ່ຖືກກົດຂີ່ຂົ່ມເຫງວ່າຊັ້ນຊະເນາະ. ແລ້ວສະຕຣີນີ້ກໍຕໍ່ສູ້ມາຍາວນານ ສຸດທ້າຍກໍຊະນະເນາະ ກໍເລີຍມີວັນແມ່ຍິງສາກົນເນາະ ສຳລັບພວກເຮົາທັງຫຼາຍ. ສຳລັບວັນນີ້ກໍເປັນວັນໜຶ່ງເນາະ ທີ່ພວກເຮົາມາໃຫ້ກຽດຜູ້ຍິງເນາະ ເພາະວ່າພະເຈົ້າຂອງພວກເຮົາກໍໃຫ້ກຽດຜູ້ຍິງເຊັ່ນດຽວກັນ. ອາເມນ. ສະນັ້ນທຸກໆປີເນາະ ສູນລວມຄຣິສຕະຈັກຂ່າວປະເສີດເຮົານີ້ສະໜັບສະໜູນໃຫ້ພວກເຮົາໄດ້ມີການສະເຫຼີມສະຫຼອງ ນະມັດສະການອົງພະຜູ້ເປັນເຈົ້າເນື່ອງໃນວັນແມ່ຍິງສາກົນເນາະ ຊຶ່ງເປັນການທີ່ພວກເຮົາສົ່ງເສີມ ພວກເຮົາຊຸກຍູ້ ພວກເຮົາຍົກຜູ້ຍິງຂຶ້ນ. ເພາະວ່າຫຍັງ? ຜູ້ຍິງນີ້ກໍມີບົດບາດສຳຄັນເນາະ ຢູ່ໃນທຸກຂົງເຂດເນາະ ຢູ່ໃນໂລກນີ້ ຜູ້ຍິງນີ້ມີບົດບາດສຳຄັນຫຼາຍ. ສະນັ້ນຢ່າໃຫ້ພວກເຮົາລືມເນາະ ທຸກໆປີ ຖ້າພີ່ນ້ອງພາດໄປນີ້ ໝາຍຄວາມວ່າພີ່ນ້ອງກໍເຮັດຫຍັງຢູ່ໃນທີ່ນີ້? ຖ້າວ່າພວກເຮົາບໍ່ໄດ້ຈັດງານຮ່ວມກັນແບບນີ້ ພວກເຮົາກໍບໍ່ໄດ້ຍົກສູງເນາະ ໂດຍການສະເຫຼີມສະຫຼອງວ່າຊັ້ນຊະເນາະ ໄປອີກປີໜຶ່ງເນາະ. ສະນັ້ນ ສູນລວມຂອງພວກເຮົາຖືວ່າສຳຄັນເນາະ ສະຕຣີກໍເປັນຜູ້ທີ່ສຳຄັນ. ສະຕຣີຢູ່ໃນທີ່ນີ້ບໍ່ໝາຍເຖິງຜູ້ແຕ່ງງານມີຄອບຄົວແລ້ວເທົ່ານັ້ນເນາະ ຜູ້ຍິງໝົດທຸກຄົນນັ້ນແຫຼະເນາະ ສຳຄັນເນາະ ໃນງານຂອງພະເຈົ້າ ໃນຄຣິສຕະຈັກເນາະ ສຳຄັນຢູ່ໃນຄອບຄົວ ແລະກໍສຳຄັນຢູ່ໃນສັງຄົມນີ້ດ້ວຍເນາະ. ສະນັ້ນມື້ນີ້ຈະອ່ານພະຄຳຂອງພະເຈົ້ານຳກັນເນາະ ຊຶ່ງພວກເຮົາກໍມີຢູ່ໃນ ເຂົາເອີ້ນຫຍັງ ປ້າຍຂອງພວກເຮົາແລ້ວເນາະ ຢູ່ໃນພະທຳສຸພາສິດເນາະ ບົດທີ 31 ຂໍ້ທີ 25 ແມ່ນບໍ່? ສຸພາສິດ ບົດທີ 31 ຂໍ້ທີ 25 ຂໍເຊີນພີ່ນ້ອງໄດ້ລຸກຢືນຂຶ້ນຊະ ເພື່ອພວກເຮົາຈະໄດ້ອ່ານພ້ອມກັນເນາະ ຢູ່ໃນພະຄຳຂອງອົງພະຜູ້ເປັນເຈົ້າ. ພີ່ນ້ອງອ່ານຢູ່ນີ້ກໍໄດ້ເນາະ ຫຼືວ່າຈະອ່ານຢູ່ໃນພະຄຳຂອງພີ່ນ້ອງກໍໄດ້. ຊຶ່ງພະທຳສຸພາສິດບົດທີ 31 ຂໍ້ທີ 25 ກ່າວດັ່ງນີ້ ໜຶ່ງ ສອງ ສາມ ນາງເປັນຍິງທີ່ແຂງແຮງ ແລະ ໜ້າເຄົາລົບນັບຖື ແລະ ບໍ່ຢ້ານກົວຕໍ່ອະນາຄົດ. ອາເມນເນາະ. ເຮົາຈະອະທິຖານນຳກັນ. ພະເຈົ້າບິດາຜູ້ລຸກໂມທະນາສາທຸການສັນລະເສີນອົງພະຜູ້ເປັນເຈົ້າ ຜູ້ຊົງຍິ່ງໃຫຍ່ ຜູ້ຊົງພະຊົນຢູ່. ຂອບພະຄຸນສຳລັບວັນນີ້ທີ່ພະອົງໄດ້ນຳພາພວກລູກທັງຫຼາຍເຂົ້າມາຢູ່ຈຳພະວະພັກພະອົງເຈົ້າ, ມານະມັດສະການພະອົງເຈົ້າ ແລະ ນຶກຄິດເຖິງແມ່ຍິງໃນປະຫວັດສາດທີ່ເຂົາໄດ້ຕໍ່ສູ້ເພື່ອປົດປ່ອຍອອກຈາກແອກຂອງການຖືກກົດຂີ່ຂົ່ມເຫງທັງຫຼາຍ. ສະນັ້ນ ວັນນີ້ພວກລູກກໍເຂົ້າມາເພື່ອຈະຍົກສູງບົດບາດຂອງຜູ້ຍິງຢູ່ໃນຄຣິສຕະຈັກຂອງພະອົງເຈົ້າ. ຈຶ່ງພາວະນາອະທິຖານຂໍພະຄຸນພະອົງ, ມອບວັນນີ້ໄວ້ກັບພະອົງ ໃນພະນາມຂອງພະເຢຊູຄຣິດເຈົ້າ. ອາເມນ. ຂໍເຊີນພີ່ນ້ອງໄດ້ນັ່ງລົງເນາະ. ສູນລວມຄຣິສຕະຈັກຂ່າວປະເສີດ ສປປ ລາວເນາະ, ແມ່ຍິງກໍມີບົດບາດສຳຄັນຫຼາຍໃນຄຣິສຕະຈັກ ເພາະວ່າພວກເຮົາເຫັນຕົວຈິງໃນຫຼາຍໆຂົງເຂດວຽກງານ ແລະ ພັນທະກິດຕ່າງໆ ທີ່ແມ່ຍິງເປັນຜູ້ຮັບຜິດຊອບ ແລະ ກໍຮັບໃຊ້ໃຫ້ເກີດຜົນຫຼາຍ ຫຼືວ່າໄດ້ຮັບຜົນຫຼາຍ. ຢູ່ໃນຄອບຄົວ, ຢູ່ໃນສັງຄົມກໍເຊັ່ນດຽວກັນເນາະ. ແມ່ຍິງມີບົດບາດສຳຄັນ ທີ່ສຸດເນາະ ຢູ່ໃນຄອບຄົວ ແລະກໍຢູ່ໃນສັງຄົມເຊັ່ນດຽວກັນເນາະ. ສະນັ້ນ ມື້ນີ້ຈະກ່າວເຖິງບົດບາດຂອງສະຕຣີ ໂດຍສະເພາະແມ່ນບົດບາດສະຕຣີຄຣິສຕຽນເນາະ ໃນຄຣິສຕະຈັກ, ໃນຄອບຄົວ ແລະ ໃນສັງຄົມ ດັ່ງຕໍ່ໄປນີ້. ສະນັ້ນ ສູນລວມຄຣິສຕະຈັກຂ່າວປະເສີດຂອງພວກເຮົານີ້ ທຸກຄົນເນາະ ມີບົດບາດສຳຄັນ ຜູ້ຊາຍຜູ້ຍິງຢູ່ໃນຄຣິສຕະຈັກ. ແຕ່ມື້ນີ້ເປັນວັນຂອງຜູ້ຍິງ ເຮົາກໍເລີຍຍົກຜູ້ຍິງຂຶ້ນມາ ຊຶ່ງພວກເຮົາຈະເຫັນຈາກພະຄຳຂອງອົງພະຜູ້ເປັນເຈົ້າເນາະ ຈະເຫັນຕົວຈິງເນາະ ຢູ່ໃນຄຣິສຕະຈັກ, ຢູ່ໃນຄອບຄົວ ແລະກໍຢູ່ໃນສັງຄົມ ວ່າຜູ້ຍິງຂອງພວກເຮົານີ້ມີບົດບາດສຳຄັນຫຼາຍ. ສະນັ້ນ ມື້ນີ້ກໍຈະນຳມາໃຫ້ພີ່ນ້ອງໄດ້ເຫັນສາມບົດບາດຂອງຜູ້ຍິງເນາະ ຄືບົດບາດອັນທີໜຶ່ງນັ້ນ ຄືບົດບາດໃນຄຣິສຕະຈັກ ແລະ ອັນທີສອງແມ່ນບົດບາດໃນຄອບຄົວ ແລະ ອັນທີສາມແມ່ນບົດບາດໃນສັງຄົມ. ສະນັ້ນ ເຮົາຈະມາເບິ່ງວ່າຜູ້ຍິງມີບົດບາດສຳຄັນຂະໜາດໃດຢູ່ໃນຄຣິສຕະຈັກ. ຖ້າພວກເຮົາຍ້ອນກັບຄືນໄປຢູ່ໃນສະໄໝພະຄຳພີເດີມເນາະ ຜູ້ຍິງນີ້ເຂົາຈະຖືວ່າຕ່ຳພໍສົມຄວນເນາະ ຕ່ຳພໍສົມຄວນ. ອັນນັ້ນແມ່ນປະເພນີເດີ ຊຶ່ງບໍ່ແມ່ນອົງພະຜູ້ເປັນເຈົ້າໄດ້ບອກວ່າ ເອົາຜູ້ຍິງນີ້ຕ່ຳແບບຊີ້ ບໍ່ແມ່ນ. ເພາະວ່າຫຍັງ? ການຊົງສ້າງຂອງພະເຈົ້ານີ້ ແມ່ນພະເຈົ້າສ້າງອາດາມເນາະ ເປັນຜູ້ຊາຍມາກ່ອນ ແຕ່ພະເຈົ້າກໍສ້າງເອວາຈາກກະດູກຂ້າງຂອງອາດາມເຊັ່ນດຽວກັນ ແມ່ນບໍ່? ສະນັ້ນ ຄັນຜູ້ຍິງບໍ່ສຳຄັນ ພະເຈົ້າກໍບໍ່ສ້າງຂຶ້ນມາ ແມ່ນບໍ່? ສະນັ້ນ ຜູ້ຍິງນີ້ສຳຄັນ ພະເຈົ້າເຫັນຄວາມສຳຄັນທັງຊາຍ ແລະ ຍິງເນາະ ໃນການຊົງສ້າງຂອງອົງພະຜູ້ເປັນເຈົ້າ. ສະນັ້ນ ພວກເຮົາຈະອ່ານຢູ່ໃນພະທຳຄາລາເຕຍເນາະ ພະທຳຄາລາເຕຍບົດທີ 3 ຂໍ້ 26 ເຖິງຂໍ້ທີ 29 ຊຶ່ງພະຄຳຂອງພະເຈົ້ານີ້ກໍຈະໃຫ້ຄວາມສຳຄັນກັບຜູ້ຍິງເນາະ ຊຶ່ງຢູ່ໃນຂໍ້ທີ 26 ເຖິງຂໍ້ທີ 29 ກ່າວດັ່ງນີ້: ເພາະວ່າເຈົ້າທັງຫຼາຍກໍເປັນບຸດຂອງພະເຈົ້າ ຮ່ວມໃນພະຄຣິດເຈົ້າເຢຊູ ໂດຍທາງຄວາມເຊື່ອ. ເພາະວ່າຄົນໃດໃນພວກເຈົ້າໄດ້ຮັບບັບຕິສະມາໃນພະຄຣິດແລ້ວ, ຄົນນັ້ນກໍໄດ້ສວມຊີວິດຂອງພະອົງ. ດັ່ງນັ້ນ ຈຶ່ງບໍ່ມີຄວາມແຕກຕ່າງອັນໃດລະຫວ່າງຄົນຢິວ ແລະ ຄົນຕ່າງຊາດ, ລະຫວ່າງທາດ ແລະ ອິດສະຫຼະ, ລະຫວ່າງຊາຍ ແລະ ຍິງ, ເພາະພວກເຈົ້າທຸກຄົນເປັນອັນໜຶ່ງອັນດຽວກັນໃນພະເຢຊູຄຣິດເຈົ້າ. ຖ້າພວກເຈົ້າເປັນຄົນຂອງພະຄຣິດແລ້ວ, ພວກເຈົ້າກໍເປັນເຊື້ອສາຍຂອງອັບຣາຮາມ, ຄືເປັນຜູ້ໄດ້ຮັບມໍລະດົກຕາມພະສັນຍາ. ພະຄຳຂອງພະເຈົ້າໄດ້ເວົ້າຢ່າງຊັດເຈນຢູ່ໃນທີ່ນີ້. ທຸກຄົນທີ່ໄດ້ຮັບການຊົງໄຖ່ໂດຍພະເຢຊູຄຣິດເຈົ້າ, ພວກເຮົາກໍເປັນຂອງພະອົງ. ຖ້າພວກເຮົາໄດ້ຮັບບັບຕິສະມາເຂົ້າໃນພະເຢຊູຄຣິດເຈົ້າແລ້ວ, ພວກເຮົາກໍເປັນຂອງພະອົງເນາະ, ພວກເຮົາເປັນອັນໜຶ່ງອັນດຽວກັນ. ສະນັ້ນຈຶ່ງບໍ່ມີຄວາມແຕກຕ່າງ, ເພິ່ນວ່າລະຫວ່າງຢິວກັບຄົນຕ່າງຊາດ, ລະຫວ່າງທາດກັບເຈົ້ານາຍ, ລະຫວ່າງຊາຍ ແລະ ຍິງເນາະ. ຖ້າຄົນເຫຼົ່ານັ້ນຢູ່ໃນພະຄຣິດ, ຢູ່ໃນອົງພະເຢຊູຄຣິດເຈົ້າ. ສະນັ້ນ ຜູ້ຍິງເຮົາ, ເຮົາຕ້ອງສະແດງບົດບາດຂອງພວກເຮົາ. ບົດບາດນີ້ແມ່ນພະເຈົ້າເອົາໃຫ້ແກ່ພວກເຮົາທັງຫຼາຍ. ເຮົາເທົ່າທຽມເນາະ, ບໍ່ແຕກຕ່າງ, ເພິ່ນວ່າຢູ່ໃນທີ່ນີ້ ໝາຍຄວາມວ່າສະເໝີພາບກັນ, ສະເໝີພາບກັນ. ສະເໝີພາບ ແລະກໍສະເໝີພາບເນາະ ຢູ່ໃນທີ່ນີ້ ແລະ ເທົ່າທຽມກັນ. ແມ່ນຜູ້ຊາຍນີ້ອາດຈະມີກຳລັງເຫື່ອແຮງຫຼາຍກວ່າຜູ້ຍິງ ເພາະພະຄຳພີກໍບອກເວົ້າວ່າ ຜູ້ຍິງນີ້ເປັນເພດອ່ອນແອ ແມ່ນບໍ່? ແຕ່ສິ່ງທີ່ພະຄຳຂອງອົງພະຜູ້ເປັນເຈົ້າໄດ້ກ່າວຢູ່ໃນທີ່ນີ້ ບໍ່ໄດ້ໝາຍເຖິງວ່າຜູ້ຍິງນີ້ເປັນເພດອ່ອນແອແລ້ວຈະໄຮ້ຄ່າກ່ອນຜູ້ຊາຍ. ພະຄຳພີບໍ່ໄດ້ເວົ້າຈັ່ງຊັ້ນ. ເລື່ອງກຳລັງອາດຈະສູ້ຜູ້ຊາຍບໍ່ໄດ້ ແຕ່ຄຸນຄ່າເທົ່າທຽມກັນ, ຈິດວິນຍານເທົ່າທຽມກັນ, ສະຕິປັນຍາເທົ່າທຽມກັນເນາະ ແລະກໍຍັງມີຫຼາຍຢ່າງທີ່ເທົ່າທຽມກັນ, ຄວາມຮັບຜິດຊອບ, ບົດບາດທັງຫຼາຍເທົ່າທຽມກັນ, ບໍ່ແຕກຕ່າງກັນເນາະ ລະຫວ່າງຊາຍກັບຍິງຢູ່ໃນທີ່ນີ້. ສະນັ້ນ ພະຄຳຂອງອົງພະຜູ້ເປັນເຈົ້ານີ້ໃຫ້ພວກເຮົາໄດ້ເຫັນວ່າ ສະຕີເປັນຜູ້ທີ່ມີບົດບາດສຳຄັນໃນຄຣິສຕະຈັກດັ່ງນີ້ເນາະ. ຄືຜູ້ຍິງນີ້ ຖ້າຜູ້ຊາຍເປັນຜູ້ປະກາດຂ່າວປະເສີດໄດ້ ຜູ້ຍິງກໍເປັນຜູ້ປະກາດຂ່າວປະເສີດໄດ້ ແມ່ນບໍ່? ບາງທີຜູ້ຍິງນີ້ເກີດຜົນຫຼາຍກວ່າຜູ້ຊາຍຊ້ຳເນາະ ນະ ໃນການເປັນພະຍານໃຫ້ກັບອົງພະເຢຊູຄຣິດເຈົ້າ ແລະ ຜູ້ຍິງກໍຮັບຜິດຊອບພັນທະກິດດ້ວຍເນາະ. ບົດບາດຂອງຜູ້ຍິງສາມາດທີ່ຈະນຳພາພັນທະກິດຢູ່ໃນຄຣິສຕະຈັກ. ສະນັ້ນພວກເຮົາຢ່າມອງຕົວເອງວ່າ ເຮົານີ້ດ້ອຍກວ່າຜູ້ຊາຍ. ບໍ່ແມ່ນ, ພະເຈົ້າໃຊ້ໄດ້ໝົດ. ຊາຍກໍໃຊ້ໄດ້, ຍິງກໍໃຊ້ໄດ້, ພຽງແຕ່ເຮົາຮູ້ບົດບາດຂອງພວກເຮົາວ່າ ພະເຈົ້າເອີ້ນເຮົາມາ, ພະເຈົ້າເລືອກເຮົາມາ ແລະ ເຮົາກໍມີໃຈພ້ອມທີ່ຈະຮັບຜິດຊອບໃນສິ່ງທີ່ພະເຈົ້າໄດ້ມອບໝາຍໃຫ້ແກ່ພວກເຮົາທັງຫຼາຍ. ສະນັ້ນບົດບາດຂອງຜູ້ຍິງກໍສຳຄັນຢູ່ໃນຄຣິສຕະຈັກ. ຖ້າພີ່ນ້ອງຈະນັບຈຳນວນຄົນມານະມັດສະການຢູ່ໃນຄຣິສຕະຈັກນີ້, ພີ່ນ້ອງຄິດວ່າລະຫວ່າງຊາຍກັບຍິງນີ້ ໃຜຊິຫຼາຍກວ່າກັນ? ຜູ້ຍິງແນ່ນອນ ແມ່ນບໍ່? ບໍ່ແມ່ນແຕ່ຄຣິສຕະຈັກເຮົາຢູ່ໃນທີ່ນີ້ເດ້ ໃນທົ່ວໂລກນີ້ ຜູ້ຂ້າເຄີຍໄປຫຼາຍປະເທດ ໄປບ່ອນໃດກໍຕາມ ຄົນທີ່ມາໂບດນີ້ ຜູ້ຍິງຈະຫຼາຍກວ່າຜູ້ຊາຍ ໃນຫຼາຍໆປະເທດ. ສະນັ້ນ ການເປັນຜູ້ປະກາດ ການເປັນຜູ້ຮັບຜິດຊອບພັນທະກິດຢູ່ໃນທີ່ນີ້ ຜູ້ຍິງກໍມີບົດບາດທີ່ສຳຄັນຢູ່ໃນຄຣິສຕະຈັກ. ຕົວຈິງຄືຢູ່ໃນຄຣິສຕະຈັກຂອງພວກເຮົາ ຢູ່ໃນຄຣິສຕະຈັກຕ່າງໆ ພວກເຮົາຈະເຫັນວ່າ ພີ່ນ້ອງນີ້ໄປຮັບໃຊ້ອົງພະຜູ້ເປັນເຈົ້າ ແລະ ເກີດຜົນ ເກີດບ່ອນນະມັດສະການຢູ່ໃນທີ່ນັ້ນທີ່ນີ້ນີ້ ຖ້າປຽບທຽບລະຫວ່າງຜູ້ຊາຍກັບຜູ້ຍິງນີ້ ຜູ້ຍິງນີ້ເປີດບ່ອນນະມັດສະການຫຼາຍກວ່າຜູ້ຊາຍ. ແມ່ນບໍ່? ນະ ໂຄກສະອາດແມ່ນຜູ້ໃດໄປເປີດ? ຜູ້ຍິງ. ທີມພຽແມ່ນໃຜໄປເປີດ? ຜູ້ຍິງ. ດົງສະຫວ່າງແມ່ນໃຜໄປເປີດ? ຜູ້ຍິງ. ໄກດົງສະຫວ່າງແມ່ນຫຍັງເກາະ? ໜອງໄຮແມ່ນໃຜໄປເປີດ? ຜູ້ຍິງ. ແມ່ນບໍ່? ແລະກໍຍັງມີຫຼາຍບ່ອນເດີ ພີ່ນ້ອງເດີ. ສະນັ້ນບົດບາດຂອງພວກເຮົານີ້ສຳຄັນຢູ່ໃນຄຣິສຕະຈັກ. ຢ່າໃຫ້ພວກເຮົາລືມ ແລະ ຢ່າໃຫ້ພວກເຮົາວ່າພວກເຮົານີ້ດ້ອຍກວ່າຜູ້ຊາຍ. ກຳລັງອາດຈະດ້ອຍກວ່າ ເພາະວ່າຜູ້ຊາຍມີແຮງກວ່າ ຫຼາຍກວ່າເຮົາເນາະ. ແຕ່ບົດບາດໃນການທຳງານ ໃນການຮັບໃຊ້ອົງພະຜູ້ເປັນເຈົ້າ ຫຼືວ່າການເປັນພະຍານ ການນຳພັນທະກິດນີ້ ບໍ່ໄດ້ດ້ອຍກວ່າຜູ້ຊາຍເດ້. ເພາະວ່າພະເຈົ້າສາມາດໃຊ້ຜູ້ຊາຍຜູ້ຍິງກໍໄດ້ ເພື່ອງານຂອງອົງພະຜູ້ເປັນເຈົ້າ. ພະເຈົ້າບໍ່ໄດ້ບອກວ່າ ຂ້ອຍມີແຕ່ໃຊ້ຜູ້ຊາຍເດີ ຜູ້ຍິງຂ້ອຍບໍ່ໃຊ້ ບໍ່ແມ່ນ. ພະອົງຍົກບົດບາດນີ້ໃຫ້ໝົດທຸກຄົນ ທັງຜູ້ຊາຍຜູ້ຍິງ ແລະ ຜູ້ຍິງຢູ່ໃນ ຄິດຕະຈັກ. ແລະ ອັນທີສອງ ບົດບາດຂອງຜູ້ຍິງນີ້ເປັນຜູ້ສອນພະຄຳພີ ແລະ ສ້າງສາວົກ ກໍເໝືອນກັນ. ພີ່ນ້ອງຄິດເບິ່ງໂລດ ໜ່ວຍທີ່ພວກເຮົາໄປສອນນີ້ນະ ຢູ່ໃນຄຣິສຕະຈັກຕ່າງໆນີ້ ຜູ້ນຳພາໜ່ວຍນີ້ ລະຫວ່າງຜູ້ຊາຍກັບຜູ້ຍິງນີ້ ໃຜຫຼາຍກວ່າກັນ? ສູ້ຜູ້ຍິງບໍ່ໄດ້ ແມ່ນບໍ່? ນະ ສະນັ້ນ ບົດບາດໃນການສອນພະຄຳຂອງພະເຈົ້າ ການສ້າງສາວົກຢູ່ໃນທີ່ນີ້ ອັນນີ້ເປັນບົດບາດທີ່ພະເຈົ້າໄດ້ຍົກໃຫ້ແກ່ພວກເຮົາເຊັ່ນດຽວກັນ. ແຕ່ວ່າບາງຄຣິສຕະຈັກບອກວ່າ ໂອ້ ຜູ້ຍິງສອນບໍ່ໄດ້ເດີ ແມ່ນບໍ່? ເຮົາກຳລັງຫຍັງ? ດູຖູກໃນສິ່ງທີ່ພະເຈົ້າມອບໝາຍໃຫ້ແກ່ຜູ້ຍິງເນາະ. ສະນັ້ນ ດັ່ງທີ່ກ່າວມາ ສູນລວມຂອງເຮົາເຫັນຄວາມສຳຄັນ ບົດບາດຂອງຜູ້ຍິງ ໃນທຸກຂົງເຂດ ໃນວຽກງານຮັບໃຊ້ອົງພະຜູ້ເປັນເຈົ້າ. ແລະ ອັນທີສາມ ເປັນນັກອະທິຖານ. ພີ່ນ້ອງກໍຮູ້ແລ້ວ ຢູ່ໃນພະຄຳພີ ນາງອານາເນາະ ແມ່ນບໍ່? ພີ່ນ້ອງສັງເກດເບິ່ງໂລດ ນາງອານາຢູ່ໃນພະຄຳພີໃໝ່ ພະທຳລູກາ ແມ່ນບໍ່? ໃຊ້ເວລາ ເພິ່ນແຕ່ງງານໄດ້ຈັກປີນະ ຜົວເພິ່ນກໍຕາຍ 7 ປີບໍ່ ແມ່ນບໍ່? ແລ້ວກໍເປັນໝ້າຍ 84 ປີບໍ່ ແມ່ນບໍ່? ພີ່ນ້ອງຄິດເບິ່ງຢູ່ໃນທີ່ນັ້ນ ລາວຢູ່ໃນວິຫານຂອງພະເຈົ້າ ພາວະນາອະທິຖານທັງເວັນທັງຄືນ ແລະກໍບໍ່ພຽງເທົ່ານັ້ນ ເຮັດຫຍັງອີກ? ຖືສິນອົດອາຫານອີກ ແມ່ນບໍ່? ບໍ່ແມ່ນທຳມະດາ. ແລະຍັງມີຜູ້ຍິງຫຼາຍຄົນທີ່ເປັນໝັນ ບໍ່ໄດ້ລູກ ເຂົາພາວະນາອະທິຖານ ບໍ່ແມ່ນທຳມະດາ ແມ່ນບໍ່? ມີຫຼາຍຄົນເນາະ ຢູ່ໃນພະຄຳພີເດີມ ແມ້ແຕ່ນາງເອລີຊາເບັດກໍເຊັ່ນດຽວກັນໃນພະຄຳພີໃໝ່ເນາະ ເປັນນັກອະທິຖານແທ້ໆ ແລະພະເຢຊູຄຣິດເຈົ້າຍັງຍົກຕົວຢ່າງໃຫ້ແກ່ພວກເຮົາ. ມີແມ່ໝ້າຍຄົນໜຶ່ງເປັນໜີ້ ພີ່ນ້ອງຈື່ບໍ່? ໃນພະຄຳພີໃໝ່ ລາວໄປຂໍແລ້ວຂໍອີກ ຂໍແລ້ວຂໍອີກ ຈົນລຳຄານເນາະ ກໍເລີຍຍົກໜີ້ໃຫ້ລາວ ແມ່ນບໍ່? ພະເຢຊູຄຣິດເຈົ້າສອນເລື່ອງຫຍັງຢູ່ໃນທີ່ນັ້ນ? ເລື່ອງການພາວະນາອະທິຖານ ແລະແມ່ນຜູ້ຍິງດ້ວຍທີ່ອົດທົນດົນນານໃນການພາວະນາອະທິຖານ. ພວກເຮົາມາເບິ່ງໂລດ ຜູ້ຊາຍນີ້ ແມ້ແຕ່ອາຈານນະ ພາວະນາອະທິຖານນີ້ ບາງຄົນບໍ່ຮອດນາທີຊ້ຳເນາະ ອະທິຖານຂໍພະພອນສຸດທ້າຍຫັ້ນນະ. ມີຄົນໜຸ່ມຜູ້ໜຶ່ງຢູ່ໂບດເຮົາສະໄໝນັ້ນ ໃຫ້ເພິ່ນຂໍອະທິຖານເພື່ອອາຫານແດ່. ລູກພະເຈົ້າກິນເຂົ້າ ອາເມນ ເພິ່ນວ່າ. ຜູ້ຊາຍນີ້ບໍ່ຄ່ອຍມີຄວາມອົດທົນຫຼາຍປານໃດເນາະ. ສະນັ້ນພວກເຮົາເຫັນ ພະເຢຊູເອົາສາວົກໄປອະທິຖານນຳ ແລ້ວເປັນຈັ່ງໃດລະ? ນອນຫຼັບເນາະ. ພະເຢຊູຈົນຕື່ນ ເຂົາບອກວ່າ ຈົ່ງເຝົ້າລະວັງຢູ່ ເພື່ອໃຫ້ພວກເຈົ້າຈະບໍ່ຕົກໃນການທົດລອງ ແມ່ນບໍ່? ກາຍພ້ອມແລ້ວ ໃຈພ້ອມແລ້ວຢູ່ກໍຈິງ ແຕ່ກາຍອ່ອນກຳລັງ ເພິ່ນວ່າ. ພະອົງໄປອະທິຖານສາມເທື່ອ ກັບມາຍັງເຫັນເຂົານອນຫຼັບຢູ່ ແມ່ນບໍ່? ຜູ້ຊາຍເດ້. ສະນັ້ນ ຢູ່ໃນທີ່ນີ້ໃຫ້ພວກເຮົາໄດ້ເຫັນພາບວ່າຜູ້ຍິງນີ້ ບົດບາດຂອງຜູ້ຍິງນີ້ ການພາວະນາອະທິຖານນີ້ສຳຄັນຫຼາຍ. ຜູ້ຂ້ານີ້ຍອມຮັບໄດ້ ສູ້ພັນລະຍາບໍ່ໄດ້ເລື່ອງການອະທິຖານ. ສູ້ບໍ່ໄດ້ແທ້ໆນີ້ເດ້. ພັນລະຍານີ້ນັກອະທິຖານແທ້ໆເດ້. ຜູ້ຂ້ານີ້ອະທິຖານ 5 ນາທີກໍເມື່ອຍແລ້ວ. ເນາະ. ຄັນ 30 ນາທີນີ້ມັນສຸດຍອດແລ້ວ ນັ່ງອະທິຖານ ແລະ ອ່ານພະຄຳພີນີ້. ແຕ່ເພິ່ນນີ້ບໍ່ໄດ້ ຄັນໄດ້ອະທິຖານນີ້ຊົ່ວໂມງໜຶ່ງ 2 ຊົ່ວໂມງກໍເອົາຢູ່ຫັ້ນແຫຼະເນາະ ຄັນບໍ່ໄດ້ເຮັດວຽກຫຍັງນີ້. ສະນັ້ນບົດບາດນີ້ສຳຄັນຫຼາຍຢູ່ໃນຄຣິສຕະຈັກ ຊຶ່ງຜູ້ຊາຍຫຼາຍຄົນສູ້ຜູ້ຍິງບໍ່ໄດ້ໃນການພາວະນາອະທິຖານ. ແຕ່ບໍ່ໄດ້ໃຫ້ພີ່ນ້ອງໄປແຂ່ງຂັນກັນ ໄປສູ້ກັນເດີ ເລື່ອງນີ້ເດີ. ຍົກຕົວຢ່າງໃຫ້ພີ່ນ້ອງເຫັນວ່າບົດບາດຜູ້ຍິງຢູ່ໃນຄຣິສຕະຈັກໃນການອະທິຖານນີ້ສຳຄັນ. ຖ້າພວກເຮົາມີການຖືສິນອົດອາຫານນີ້ນະ ສົມມຸດໄປຮ່ວມນີ້ 20 ຄົນວ່າຊັ້ນຊະ ຜູ້ຍິງນີ້ມີແລ້ວ 15 ຄົນນັ້ນນະ ໄປຫັ້ນນະ. ຜູ້ຊາຍນີ້ຫ້າຄົນ ບາງທີອາດຈະບໍ່ຮອດຊ້ຳເນາະ. ສະນັ້ນ ບົດບາດນີ້ໃນການພາວະນາອະທິຖານ ຜູ້ຍິງນີ້ເຮັດໄດ້ດີຢູ່ໃນຄຣິສຕະຈັກ. ພວກເຮົາເຫັນປະຫວັດຢູ່ໃນພະຄຳຂອງອົງພະຜູ້ເປັນເຈົ້າດ້ວຍເນາະ ທັງພະຄຳພີເດີມ ທັງພະຄຳພີໃໝ່ ທີ່ພວກເຮົາເຫັນ. ອັນທີສີ່ ເປັນຜູ້ຮັບໃຊ້ທາງດ້ານຝ່າຍຮ່າງກາຍ ຢູ່ໃນຄຣິສຕະຈັກ. ແຕ່ກໍອາຈານຍອມຮັບຄົນຈີນກັບຄົນມົ້ງເນາະ ຄັນມີຄົນເສຍຊີວິດ ຫຼື ມີງານດອງນີ້ ຜູ້ແຕ່ງກິນສ່ວນຫຼາຍຜູ້ຊາຍ ແມ່ນບໍ່? ຜູ້ຍິງກໍຊ່ວຍລ້າງຜັກ ຊ່ວຍຫຍັງຕ່າງໆ ແຕ່ຜູ້ທີ່ເຮັດອັນນັ້ນແມ່ນຜູ້ຊາຍເນາະ. ແຕ່ວ່າໃນທົ່ວໄປຢູ່ໃນທີ່ນີ້ນີ້ ຜູ້ຍິງຢູ່ໃນຄຣິສຕະຈັກໂດຍສະເພາະນີ້ ເຂົາຈະເປັນຫຍັງ ແມ່ຄົວ ກິນອາຫານແຊບໆເນາະ. ແຕ່ວ່າຄັນແຕ່ງໃຫ້ອາຈານກໍໃສ່ເກືອຫຼາຍເນາະ ຄັນໃສ່ເກືອຫຼາຍນີ້ກິນບໍ່ໄດ້ເດ້ເນາະ ເພາະວ່າອາຈານກິນຈາງໆ. ສະນັ້ນອາຈານຈຶ່ງມັກກິນອາຫານພີ່ນ້ອງມົ້ງເນາະ ຕົ້ມໝາກອຶບໍເນາະ ຈົນຕິດຫັ້ນແຫຼະ ຈັ່ງຊີ້ເວົ້າເນາະ. ບາງທີຢູ່ເຮືອນກໍ ໂອ້ຍ ບໍ່ຢາກອາຫານເດ້ ກໍເອົາເຂົ້າຈ້າວມາ ກໍເອົານ້ຳລ້າໆເຢັນໆນີ້ແຫຼະ ຖອກໃສ່ສົດກິນ ຄືພີ່ນ້ອງມົ້ງຫັ້ນແຫຼະ. ສະນັ້ນ ການຮັບໃຊ້ເລື່ອງການຢູ່ການກິນ ຊີວິດທາງດ້ານຮ່າງກາຍນີ້ ສ່ວນຫຼາຍນີ້ຜູ້ຍິງຈະເຮັດໄດ້ດີເນາະ ກວ່າຜູ້ຊາຍ ເຮັດໄດ້ດີກວ່າຜູ້ຊາຍ ການດູແລ. ແຕ່ວ່າບໍ່ໃຫ້ພີ່ນ້ອງບອກວ່າກະແທ້ ເພາະວ່າຜູ້ຍິງເປັນເໝືອນມາທາເດ້ ບໍ່ໃຫ້ປຽບເດີເນາະ. ຜູ້ຍິງກໍເອົາໃຈໃສ່ການຟັງພະຄຳຄືກັນເນາະ ແມ່ນບໍ່? ສະແຫວງຫາພະຄຳຂອງພະເຈົ້າຄືກັນ. ແຕ່ວ່າອັນນີ້ເບິ່ງພາລະບົດບາດ ຫຼືວ່າບົດບາດຂອງຜູ້ຍິງເນາະ ຢູ່ໃນຄຣິສຕະຈັກ. ພີ່ນ້ອງສັງເກດເບິ່ງໂລດ ເມື່ອພວກເຮົາມີຄຣິສມາດຍາມໃດ ທີ່ພວກເຮົາສະຕຣີເຮົາແຕ່ງກິນນີ້ນະ ການຈັດຕັ້ງພາກລັດມາຮ່ວມນີ້ຈະຍອມທຸກປີໂລດວ່າອາຫານແຊບ ວ່າອາຫານທີ່ພີ່ນ້ອງແຕ່ງນີ້ແຊບ ເຂົາຖືກໃຈ. ສະນັ້ນ ການກິນຢູ່ ຫຼືວ່າຄັນຊິເວົ້າເລື່ອງຝ່າຍຮ່າງກາຍນະ ພີ່ນ້ອງສະຕຣີນີ້ມີບົດບາດສູງ ມີບົດບາດສູງຢູ່ໃນຄຣິສຕະຈັກເຊັ່ນດຽວກັນເນາະ. ແລະ ສະຕຣີສາມາດມີບົດບາດໃນການເປັນຜູ້ດູແລ ອັນທີຫ້າເນາະ ຜູ້ປົກຄອງ ແລະ ສິດຍາພິບານ ຫຼືວ່າເປັນຜູ້ນຳໄດ້. ແຕ່ວ່າຂຶ້ນຢູ່ກັບຄະນະເນາະ ຫຼືວ່າຄຣິສຕະຈັກຕີຄວາມໝາຍພະຄຳພີ ຂອງພະຄຳພີຕ່າງໆ ຫຼືວ່າການຍອມຮັບຂອງຄຣິສຕະຈັກນັ້ນ. ແຕ່ສູນລວມຄຣິສຕະຈັກຂ່າວປະເສີດຂອງພວກເຮົາ ພວກເຮົາຍອມຮັບຜູ້ຍິງ ສາມາດເປັນສິດຍາພິບານໄດ້ ເປັນຜູ້ນຳໄດ້. ສະນັ້ນພວກເຮົາຈຶ່ງສະຖາປະນາແຕ່ງຕັ້ງພີ່ນ້ອງໃຫ້ນຳພາຄຣິສຕະຈັກຫຼາຍແຫ່ງ ແລະ ສິ່ງທີ່ພວກເຮົາແຕ່ງຕັ້ງໄປນີ້ ຫຼາຍບ່ອນນີ້ເກີດຜົນຫຼາຍດ້ວຍຜູ້ຍິງນຳ. ບາງແຂວງນີ້ ເວລາຜູ້ຊາຍນຳນີ້ ຄຣິສຕະຈັກບໍ່ຈະເລີນປານໃດ ກໍຈະເລີນຢູ່ ແຕ່ຈະເລີນຊ້າ. ແຕ່ເມື່ອຜູ້ຍິງມານຳນີ້ ພະເຈົ້າໃຊ້ ເກີດຜົນບໍ່ແມ່ນສອງເທົ່າເທົ່ານັ້ນໃດ 10 ເທົ່າພຸ້ນແຫຼະເນາະ ເກີດຜົນ. ສະນັ້ນ ບົດບາດຂອງພວກເຮົານີ້ ນອກຈາກການທີ່ພວກເຮົາເປັນຜູ້ປະກາດ ສ້າງສາວົກ ເຮັດພັນທະກິດ ພາວະນາອະທິຖານ ແລະ ກໍດູແລເລື່ອງຮ່າງກາຍ ເຮົາຍັງເປັນຜູ້ນຳຢູ່ໃນຄຣິສຕະຈັກໄດ້. ເພາະພະຄຳຂອງພະເຈົ້າບອກວ່າ ບໍ່ແຕກຕ່າງກັນລະຫວ່າງຊາຍ ແລະ ຍິງໃນພະເຢຊູຄຣິດເຈົ້ານະ ໃນຄຣິສຕະຈັກ ຄຳວ່າໃນພະເຢຊູຄຣິດເຈົ້າແມ່ນບໍ່? ເພາະວ່າຄຣິສຕະຈັກນີ້ແມ່ນພະກາຍຂອງພະອົງ. ບໍ່ແຕກຕ່າງ. ອາດຈະແຕກຕ່າງຄືດັ່ງທີ່ເວົ້າຫັ້ນແຫຼະ ຄືບາງທີກຳລັງ ຜູ້ຊາຍມີແຮງກວ່າ ຜູ້ຊາຍສາມາດແບກເຂົ້າເປົາ 20 ໂລ 30 ໂລ ແຕ່ຜູ້ຍິງອາດແບກບໍ່ໄດ້ເນາະ. ມັນແຕກຕ່າງກັນເທົ່ານັ້ນ. ແຕ່ວ່າເລື່ອງສິດ ເລື່ອງບົດບາດ ເລື່ອງຄວາມສາມາດ ບໍ່ແຕກຕ່າງກັນ. ເພາະພະຄຳທີ່ພວກເຮົາອ່ານໄປວ່າ ພະເຈົ້າໄດ້ເລືອກພວກເຮົາທັງຫຼາຍ ພະເຈົ້າໄດ້ເອີ້ນພວກເຮົາທັງຫຼາຍ ແມ່ນບໍ່? ຢູ່ໃນທີ່ພະຄຳຂອງພະເຈົ້າໄດ້ອ່ານໄປ ເພາະເຈົ້າທັງຫຼາຍກໍເປັນບຸດຂອງພະເຈົ້າ ຮ່ວມໃນພະຄຣິດເຈົ້າເຢຊູ ໂດຍທາງຄວາມເຊື່ອ. ພວກເຈົ້າທັງຫຼາຍລວມຊາຍຍິງ ທຸກສັງຄົມ ທຸກຖານະ ທຸກເຜົ່າຢູ່ໃນທີ່ນີ້ ລວມກັນ ບໍ່ໄດ້ແຍກຢູ່ໃນທີ່ນີ້. ສະນັ້ນ ສູນລວມພວກເຮົານີ້ ເຮົາສົ່ງເສີມຜູ້ຍິງ ເຮົາຍົກສູງຜູ້ຍິງ ເປັນຜູ້ທີ່ມີບົດບາດສຳຄັນຢູ່ໃນຄຣິສຕະຈັກ. ແມ້ແຕ່ອາຈານຄືກັນເນາະ ຕ້ອງການຜູ້ຍິງ ໂດຍສະເພາະແມ່ນພັນລະຍາ ແມ່ນບໍ່? ຄືອາຈານຄຳພອນເພິ່ນພາວະນາອະທິຖານ ເພິ່ນເວົ້າໃຫ້ຟັງເດ້ ພະເຈົ້າເອີຍ ຄັນວ່າເຖິງເວລາທີ່ຈະໄປແລ້ວນະ ຂໍພະອົງນະ ເອົາຂ້ານ້ອຍໄປກ່ອນເມຍຂອງຂ້ານ້ອຍ ເພິ່ນວ່າ. ສະນັ້ນເວລາປ້ານ້ອຍເພິ່ນປ່ວຍນີ້ ເພິ່ນອະທິຖານບອກວ່າ ຢ່າຟ້າວເອົາເພິ່ນໄປເດີ ເພາະວ່າລູກຕ້ອງການເພິ່ນຄຽງບ່າຄຽງໄຫຼ່ໃນການຮັບໃຊ້ອົງພະຜູ້ເປັນເຈົ້າ. ພະເຈົ້າກໍຕອບຄຳພາວະນາອະທິຖານຂອງເພິ່ນເດ້ ເອົາເພິ່ນໄປກ່ອນເນາະ ເພາະວ່າເພິ່ນຮູ້ເດ້ວ່າພັນລະຍາເນາະ ຜູ້ຍິງນີ້ສຳຄັນຫຼາຍສຳລັບງານຮັບໃຊ້ອົງພະຜູ້ເປັນເຈົ້າ ເຊັ່ນດຽວກັນ ຮັບໃຊ້ພີ່ນ້ອງ ຮັບໃຊ້ຢູ່ໃນຄຣິສຕະຈັກ. ພວກເຮົາກໍເວົ້າກວນອາຈານໂສດໆທັງຫຼາຍຫັ້ນແຫຼະເນາະ ຂຽວແຕ່ງຊະເນາະ ເພາະວ່າຈະມີຜູ້ອະທິຖານເຜື່ອ ຈະມີຜູ້ໜູນໃຈໃຫ້ກຳລັງໃຈໃນການອອກໄປຮັບໃຊ້ອົງພະຜູ້ເປັນເຈົ້າ. ບັນດາອາຈານໂສດໆທັງຫຼາຍຫັ້ນແຫຼະ ເພາະວ່າຜູ້ຍິງ ຫຼືວ່າພັນລະຍານີ້ສຳຄັນຫຼາຍສຳລັບງານຮັບໃຊ້ຂອງພວກເຮົາທັງຫຼາຍ. ພະຄຳຂອງອົງພະຜູ້ເປັນເຈົ້ານີ້ເພື່ອປົກປ້ອງອາຈານໂດຍທີ່ຈະບໍ່ເຮັດຜິດສິນລະທຳຕ່າງໆເນາະ. ຊຶ່ງມີບົດບາດສຳຄັນຢູ່ໃນຄຣິສຕະຈັກ, ມີບົດບາດສຳຄັນສຳລັບສາມີຜູ້ທີ່ເປັນອາຈານຢູ່ໃນທີ່ນັ້ນ, ເປັນຜູ້ປົກຄອງ ຫຼືເປັນຜູ້ດູແລກໍຕາມຢູ່ໃນທີ່ນັ້ນເນາະ, ໃນການຮັບໃຊ້ອົງພະຜູ້ເປັນເຈົ້າ. ສະນັ້ນໃນພະຄຣິດ ເພິ່ນວ່າຢູ່ໃນທີ່ນີ້ເນາະ, ຄືວ່າໃນຄຣິສຕະຈັກບໍ່ແຕກຕ່າງ ອັນໃດລະຫວ່າງຊາຍ ແລະ ຍິງ? ຊາຍຖືກແຕ່ງຕັ້ງໄດ້ ແຕ່ງຕັ້ງຈະເປັນອັນໃດກໍໄດ້ຢູ່ໃນຄຣິສຕະຈັກ. ແມ່ຍິງກໍຖືກແຕ່ງຕັ້ງໄດ້ຄືກັນ ຖ້າມີຄວາມຮູ້ຄວາມສາມາດ ຖ້າພະເຈົ້າເລືອກໃຫ້ມາຮັບໃຊ້ເນາະ. ເພາະວ່າໃນພະຄຣິດ ໃນຄຣິສຕະຈັກບໍ່ແຕກຕ່າງກັນລະຫວ່າງຊາຍ ແລະ ຍິງ. ຈິງຢູ່ ຈັກໜ່ອຍຈະເວົ້າເຖິງວ່າຜູ້ຍິງນີ້ເປັນຜູ້ຊ່ວຍນະ. ຄຳວ່າເປັນຜູ້ຊ່ວຍຢູ່ໃນທີ່ນີ້ນີ້ ຫຼາຍຄັ້ງຜູ້ຊາຍມັກເອົາປຽບຜູ້ຍິງເນາະ ວ່າຄັນເປັນຜູ້ຊ່ວຍຢູ່ໃນທີ່ນີ້ ເຈົ້າຕ້ອງເປັນລູກນ້ອງຂ້ອຍແມ່ນບໍ່? ຂ້ອຍຕ້ອງໃຊ້ອຳນາດເໜືອເຈົ້າ. ບໍ່ແມ່ນເດ້. ຖ້າພວກເຮົາອ່ານພະຄຳພີຫຼາຍຕອນ ເພິ່ນວ່າລະຫວ່າງຜົວເມຍນີ້ເປັນແນວໃດ? ຮັກເມຍເໝືອນຮັກຕົນເອງ ແມ່ນບໍ່? ແມ່ນບໍ່ລະ? ໃຫ້ກຽດເມຍ ໃຫ້ກຽດຫຍັງກໍຕາມແບບນີ້ເນາະ. ນັ້ນກໍຄືໃຫ້ກຽດຜູ້ຍິງເນາະ ຢູ່ໃນພະຄຳຂອງອົງພະຜູ້ເປັນເຈົ້າ. ຖ້າພວກເຮົາສຶກສາດີໆ ຄຳວ່າຜູ້ຊ່ວຍຢູ່ໃນທີ່ນີ້ນີ້ນະ ມັນເປັນອັນໜຶ່ງອັນດຽວກັບຜູ້ຊາຍ ທີ່ພະຄຳຂອງພະເຈົ້າໄດ້ກ່າວຢູ່ໃນທີ່ນີ້ ເປັນຜູ້ຄຽງບ່າຄຽງໄຫຼ່ເໝືອນກັບຕິດກັນນີ້ນະ. ເພິ່ນຍັງເວົ້າເຖິງເລື່ອງແອກເນາະ ເວລາມີງົວສອງໂຕ ແກ່ໄຖຫຍັງຕ່າງໆນີ້ໄປນີ້ນະ ເພິ່ນປຽບເໝືອນຜົວ ແລະ ເມຍເນາະ ຢູ່ໃນທີ່ນັ້ນ ເໝືອນກັບພະຄຣິດ ແລະ ຄຣິສຕະຈັກເນາະ ຢູ່ໃນທີ່ນັ້ນ ຫຼື ຜູ້ທີ່ເຊື່ອຢູ່ໃນທີ່ນັ້ນ. ສະນັ້ນສຳຄັນເດ້ເນາະ ບົດບາດຂອງຜູ້ຍິງຢູ່ໃນຄຣິສຕະຈັກ ແລະ ກໍຄຣິສຕະຈັກຂາດຜູ້ຊາຍບໍ່ໄດ້ສັນໃດ ແລະ ກໍຂາດຜູ້ຍິງບໍ່ໄດ້ສັນນັ້ນເນາະ. ສະນັ້ນ ແມ່ຍິງມີບົດບາດສຳຄັນຫຼາຍ ຫຼາຍດ້ານເນາະ ໃນຄຣິສຕະຈັກ. ບໍ່ແມ່ນວ່າສຳຄັນເອົາໃຈຜູ້ຍິງເດ້ ສຳຄັນແທ້ໆເດ້ພີ່ນ້ອງ ຢູ່ໃນຄຣິສຕະຈັກ. ຊຶ່ງຜູ້ຍິງທີ່ຮັບຜິດຊອບເນາະ ໃນວຽກງານຢູ່ໃນຄຣິສຕະຈັກ ເຮົາກໍຈະເຫັນວ່າມີຫຼາຍສິ່ງຫຼາຍຢ່າງນີ້ ເກີດດອກອອກຜົນຫຼາຍກວ່າຜູ້ຊາຍ. ຜູ້ຊາຍແຕ່ງກິນຢູ່ເຮືອນຄົວບໍ່ຕ້ອງນ້ອຍໃຈເດີ ມື້ນີ້ເປັນວັນຂອງຜູ້ຍິງເດີ ນະ ເນາະ. ສະນັ້ນສຳຄັນຫຼາຍເນາະ ເປັນແບບຢ່າງທີ່ດີໃນຄຣິສຕະຈັກເນາະ ບົດບາດອັນໜຶ່ງນີ້ເປັນແບບຢ່າງທີ່ດີຢູ່ໃນຄຣິສຕະຈັກ. ສະນັ້ນ ເປັນຫຍັງຈຶ່ງວ່າໃຫ້ເປັນແບບຢ່າງທີ່ດີໃນຄຣິສຕະຈັກ? ຖ້າພວກເຮົາມີບົດບາດທີ່ສຳຄັນຢູ່ໃນຄຣິສຕະຈັກນີ້ນະ ຖ້າພວກເຮົາໃຊ້ບົດບາດອັນນັ້ນໄປໃນທາງທີ່ບໍ່ຖືກຕ້ອງເນາະ ກໍເຮັດໃຫ້ຄຣິສຕະຈັກນີ້ກໍເສຍຫາຍເຊັ່ນດຽວກັນ. ຍົກຕົວຢ່າງເຊັ່ນ ມີແຕ່ຜິດກັນ ສົມມຸດເນາະ ຢູ່ໃນຄຣິສຕະຈັກ ກຽດຊັງກັນ ວ່າຜູ້ຍິງຢູ່ໃນທີ່ນີ້ເນາະ ຄັນມາໂບດແລ້ວມີແຕ່ຈົ່ມຂວັນຄົນອື່ນ ສົມມຸດແບບນີ້ ມັນກໍບໍ່ໄດ້ເດ້ເນາະ. ສະນັ້ນ ບົດບາດອັນໜຶ່ງຄືເຮົາຕ້ອງເປັນແບບຢ່າງທາງກິລິຍາ ທາງຄຳເວົ້າຂອງເຮົາ ຊຶ່ງເອີ້ນວ່າວາຈາເນາະ ຢູ່ໃນຄຣິສຕະຈັກ ເປັນເລື່ອງທີ່ສຳຄັນ. ສະແດງວ່າເປັນສະຕຣີຄຣິສຕຽນທີ່ຢຳເກງພະເຈົ້າ ທີ່ເປັນແບບຢ່າງໃຫ້ແກ່ຄົນອື່ນໆ ເພາະວ່າເຮົາເປັນລູກຂອງພະເຈົ້ານະ ເພິ່ນວ່າຢູ່ໃນທີ່ນີ້ ເຮົາຢູ່ໃນພະຄຣິດ. ຖ້າຢູ່ໃນພະຄຣິດແລ້ວ ບໍ່ວ່າຈະເປັນຊາຍ ແລະ ຍິງ ໂດຍສະເພາະຜູ້ຍິງຄືກັນເນາະ ຢູ່ໃນທີ່ນີ້ທີ່ກ່າວເວລານີ້ ຢູ່ໃນ 2 ໂກຣິນໂທ ບົດ 5 ຂໍ້ 17 ວ່າແນວໃດ? ເຫດສະນັ້ນ ຖ້າຜູ້ໃດຢູ່ໃນພະຄຣິດ ຜູ້ນັ້ນກໍເປັນຄົນທີ່ຖືກຊົງສ້າງຂຶ້ນໃໝ່ແລ້ວ. ຖານະເກົ່າເຫຼົ່ານັ້ນກໍລ່ວງໄປແລ້ວ, ເບິ່ງແມ່ນກາຍເປັນສິ່ງໃໝ່ທັງນັ້ນເນາະ. ສະນັ້ນ ອັນນີ້ແມ່ນອັນທີໜຶ່ງເນາະ ຄືບົດບາດສະຕີທີ່ຢູ່ໃນຄຣິສຕະຈັກ. ເຮົາຕ້ອງໄດ້ສຳແດງອອກຢູ່ໃນຄຣິສຕະຈັກຂອງພວກເຮົາ. ເຮົາຕ້ອງໄດ້ເອົາຈິງເອົາຈັງຢູ່ໃນຄຣິສຕະຈັກເນາະ. ໃຫ້ ເອີ້ນວ່າແນວໃດ? ໃຫ້ຄຣິສຕະຈັກນີ້ໄດ້ເຫັນບົດບາດທີ່ສະຕີນີ້ໄດ້ລຸກຂຶ້ນມາ ໄດ້ເຮັດໃຫ້ສຳເລັດເນາະ ຢູ່ໃນຄຣິສຕະຈັກຂອງພວກເຮົາທັງຫຼາຍ. ອັນທີສອງ ບາດນີ້ ອັນທີສອງໃຫຍ່ ບົດບາດໃນຄອບຄົວ. ຂໍອ່ານຢູ່ໃນພະທຳຕີໂຕ ບົດທີ 2 ຂໍ້ 3 ເຖິງຂໍ້ 5 ຊຶ່ງພະຄຳຂອງອົງພະຜູ້ເປັນເຈົ້າຢູ່ໃນພະທຳຕີໂຕ ບົດ 2 ຂໍ້ 3 ເຖິງຂໍ້ 5 ຊຶ່ງກ່າວດັ່ງນີ້: ໃນທຳນອງດຽວກັນ, ຈົ່ງແນະນຳພວກແມ່ຍິງທີ່ອາວຸໂສ ໃຫ້ປະພຶດຕົນສົມກັບເປັນຄົນຂອງພະເຈົ້າ. ພວກເຂົາຕ້ອງບໍ່ເປັນຄົນມັກກ່າວນິນທາໃສ່ຮ້າຍປ້າຍສີ ຫຼື ຕິດເຫຼົ້າເມົາສຸລາ. ພວກເຂົາຕ້ອງເປັນຜູ້ສັ່ງສອນຄຸນງາມຄວາມດີ ເພື່ອແອບສອນພວກຍິງໜຸ່ມໃຫ້ຮັກຜົວ ແລະ ລູກຂອງຕົນ, ໃຫ້ເປັນຄົນມີສະຕິອັນດີຮອບຄອບ, ເປັນຄົນບໍລິສຸດ, ເປັນຄົນເອົາໃຈໃສ່ໃນວຽກບ້ານການເຮືອນ, ເປັນຄົນມີໃຈເມດຕາ ແລະ ເປັນຄົນນອບນ້ອມເຊື່ອຟັງຜົວຂອງຕົນ, ເພື່ອພະທຳຂອງພະເຈົ້າຈະບໍ່ຖືກໝິ່ນປະໝາດ. ສະນັ້ນ ບົດບາດຢູ່ໃນຄອບຄົວ ສະຕີ ຫຼືວ່າຜູ້ເປັນເມຍ ຫຼືວ່າໂສດ, ຖ້າສະຕີຍັງໂສດຢູ່ໃນທີ່ນີ້ເນາະ, ກໍມີບົດບາດສຳຄັນຢູ່ໃນຄອບຄົວ. ຖ້າຜູ້ແຕ່ງງານແລ້ວ, ມັນກໍເປັນຜູ້ຮັບຜິດຊອບຄອບຄົວຮ່ວມກັບຜົວ. ໝາຍຄວາມວ່າເຮົາເປັນຜູ້ທີ່ສຳຄັນເນາະ, ຄຽງບ່າຄຽງໄຫຼ່ກັບຜູ້ເປັນສາມີຂອງພວກເຮົາ ໃນການຮັບຜິດຊອບຄອບຄົວຂອງພວກເຮົາທັງຫຼາຍ. ຮັບຜິດຊອບຢ່າງໃດ? ເຮັດແນວໃດລູກຈະເປັນຄົນດີ? ເຮັດແນວໃດລູກຈະມີຢູ່ມີກິນ? ເຮັດແນວໃດລູກຈະມີເຄື່ອງນຸ່ງຫົ່ມ? ແມ່ນບໍ່? ເຮົາຊິໄປຖິ້ມໃຫ້ສາມີຂອງເຮົາໄປຫາມາຜູ້ດຽວ ມັນກໍເປັນໄປບໍ່ໄດ້. ບົດບາດຂອງພວກເຮົາ, ເຮົາຄຽງບ່າຄຽງໄຫຼ່ກັບສາມີຂອງເຮົາ ຫຼືວ່າຜົວຂອງເຮົາ ທີ່ຈະດູແລຄອບຄົວ ເພື່ອໃຫ້ຄອບຄົວສະຫງົບສຸກ, ເພື່ອໃຫ້ຄອບຄົວມີສັນຕິສຸກ, ມີຄວາມຊົມຊື່ນຍິນດີ, ເພື່ອໃຫ້ຄອບຄົວນີ້ທີ່ຈະມີຄວາມອຸດົມສົມບູນ. ບົດບາດນີ້ກໍເປັນຂອງສະຕີ ຫຼືວ່າຜູ້ເປັນພັນລະຍາເຊັ່ນດຽວກັນ. ຖ້າເຮົາປ່ອຍປະລະເລີຍ ຈະມີບັນຫາໃດ. ສາມີຂອງເຮົານີ້ ບໍ່ແມ່ນເຂົາຊິຄິດດີກັບເຮົາຕະຫຼອດໃດ ແມ່ນບໍ່? ຕອນເຂົາຮັກເຮົານີ້ ຕອນເຂົ້າໃຈກັນນີ້ ທຸກຢ່າງກໍດີເນາະ ເໝືອນກັບທີ່ເຮົາ ສຸພາສິດລາວມັກເວົ້າຫັ້ນແຫຼະ ກິນຂົມກໍວ່າຫວານຫັ້ນແຫຼະ ແມ່ນບໍ່? ແຕ່ເມື່ອຜິດໃຈເຂົ້າມານີ້ເປັນຈັ່ງໃດລະ? ເກີດບັນຫາເນາະ ຢູ່ໃນຄອບຄົວ. ສະນັ້ນບົດບາດຂອງເຮົານີ້ ໃຫ້ສາມີຂອງພວກເຮົາໄດ້ເຫັນວ່າເຮົານີ້ມີສ່ວນຮ່ວມໃນການທີ່ດູແລຄອບຄົວ, ເບິ່ງແຍງຄອບຄົວຮ່ວມກັນ ຫຼືວ່າເຮົານີ້ຮັບພາລະ ຕິດການພະນັນເດ້ ຜູ້ເປັນພັນລະຍາເນາະ. ຄັນຕິດການພະນັນແລ້ວແມ່ນເສັດໂລດເນາະ. ກໍຫວັງວ່າລູກຂອງພະເຈົ້າເຊົາໄດ້ແລ້ວເນາະ. ຜູ້ໃດເຄີຍຕິດການພະນັນນີ້ ມີສະຕີບາງຄົນນີ້ ດົນໆກໍມາຫາ ອາຈານ ຂ້ານ້ອຍຂໍໂທດເດີ ວ່າຊັ້ນ. ເປັນຫຍັງ? ຫຼົງ ເພິ່ນວ່າ. ເປັນຫຍັງຈຶ່ງຫຼົງ? ເຂົາຂາດຂ້າ ວ່າຊັ້ນ. ເຂົາຂາດຂ້າ ບໍ່ຄົບນະ ຂ້າບໍ່ຄົບ ຂ້ານ້ອຍກໍເລີຍໄປເສີມໃຫ້ເຂົາ ວ່າຊັ້ນ. ຢ່າງໜ້ອຍສອງເທື່ອໄດ້ຍິນຜູ້ຍິງຜູ້ນັ້ນມາສາລະພາບກັບອາຈານເນາະ. ອັນນັ້ນບໍ່ແມ່ນບົດບາດຂອງຜູ້ຍິງເນາະ. ບົດບາດຂອງຜູ້ຍິງຄືເຮັດແນວໃດຈະສ້າງຄອບຄົວເຮົາໃຫ້ຢູ່ເຢັນເປັນສຸກ. ບໍ່ແມ່ນໜ້າທີ່ຂອງຜົວຢ່າງດຽວ. ດັ່ງນັ້ນ ພະຄຳທີ່ພວກເຮົາໄດ້ອ່ານຢູ່ໃນທີ່ນີ້ ເພິ່ນວ່າສອນຜູ້ຍິງອາວຸໂສ ແມ່ນບໍ່? ເພິ່ນວ່າຢູ່ນີ້ເນາະ ເຕືອນກ່ອນວ່າແນວໃດ? ພະຄຳຂອງພະເຈົ້າໄດ້ກ່າວຢູ່ໃນນີ້ ໃນທຳນອງດຽວກັນ ຈົ່ງແນະນຳເນາະ ພວກຜູ້ຍິງອາວຸໂສ ໃຫ້ປະພຶດຕົນສົມກັບເປັນຄົນຂອງພະເຈົ້າ. ພວກເຂົາຕ້ອງບໍ່ເປັນຄົນມັກກ່າວນິນທາໃສ່ຮ້າຍປ້າຍສີ ຫຼື ຕິດເຫຼົ້າ ເມົາຢາ ເມົາສຸລາ. ພວກເຂົາຕ້ອງເປັນຜູ້ສັ່ງສອນຄຸນງາມຄວາມດີ ເພື່ອແອບສອນພວກຜູ້ຍິງໜຸ່ມໃຫ້ຮັກຜົວ ແລະ ຮັກລູກຂອງຕົນ. ເປັນໜ້າທີ່ ຫຼືວ່າບົດບາດຂອງພວກເຮົາເນາະ ຢູ່ໃນຄອບຄົວ. ອັນທີສອງ ເປັນຜູ້ຊ່ວຍທີ່ເໝາະສົມຂອງຜົວ ດັ່ງທີ່ກ່າວໄປເມື່ອກີ້ນີ້. ຜູ້ຊ່ວຍທີ່ເໝາະສົມຂອງຜົວຢູ່ໃນທີ່ນີ້ ຄວາມໝາຍນີ້ຄືວ່າເປັນອັນໜຶ່ງອັນດຽວກັນກັບຜົວ ສະໜັບສະໜູນ ຄຽງບ່າຄຽງໄຫຼ່ເນາະ ຢູ່ໃນທີ່ນີ້ ຄຳວ່າເປັນຜູ້ຊ່ວຍທີ່ເໝາະສົມ ເໝາະສົມກັບຕົວເອງທີ່ອອກມາຈາກຜູ້ຊາຍເນາະ ຢູ່ໃນທີ່ນັ້ນ. ນັ້ນກໍໝາຍຄວາມວ່າ ເຮົານີ້ພ້ອມທີ່ຈະສູ້ຊົນ, ພ້ອມທີ່ຈະເດີນຄຽງຂ້າງ, ພ້ອມທີ່ຈະຈັບມື, ພ້ອມທີ່ຈະຜັກດັນເນາະ, ພ້ອມທີ່ຈະຢືນຄຽງຂ້າງ ແມ່ນວ່າອັນໃດຈະເກີດຂຶ້ນກໍຕາມ ຢູ່ໃນຄອບຄົວຂອງພວກເຮົາ. ແຕ່ບາງຄົນບອກວ່າ ອາຈານ ເພາະວ່າຜົວຂ້ານ້ອຍນີ້ບໍ່ຄ່ອຍດີປານໃດເນາະ, ຕີຂ້ານ້ອຍແດ່ ດ່າຂ້ານ້ອຍແດ່. ເຖິງເຂົາຈະດ່າຈະຕີ ເຂົາກໍຍັງເປັນອັນໜຶ່ງອັນດຽວກັນກັບເຮົາ ແມ່ນບໍ່? ອົດທົນ. ມີຜູ້ຍິງຜູ້ໜຶ່ງມາຫາສິດຍາພິບານ ເພາະວ່າຜົວຂອງເພິ່ນນີ້ໄປຕິດຜູ້ສາວ. ເພິ່ນກໍມາຫາສິດຍາພິບານ ຊິເຮັດແນວໃດ? ຊິໃຫ້ຂ້ານ້ອຍປາກບໍ່ ເພິ່ນວ່າ ຫຼືວ່າຊິເຮັດແນວໃດ? ສິດຍາພິບານກໍບອກວ່າ ໃນພະຄຳພີ ຖ້າວ່າຜົວໄປຫຼິ້ນສາວ ໄປຫຼິ້ນຊູ້ ເຈົ້າກໍສາມາດປະໄດ້ ບໍ່ເປັນຫຍັງ ບໍ່ຜິດ. ແຕ່ຂ້ອຍຢາກແນະນຳເຈົ້າຢ່າງນີ້ ຄືວ່າເຈົ້າຍັງຮັກຜົວເຈົ້າຢູ່ບໍ່? ຮັກ. ຄັນເຈົ້າຍັງຮັກຢູ່ ແລ້ວຖາມອີກວ່າເຈົ້າຍັງຢາກໄດ້ຜົວເຈົ້າຄືນມາຢູ່ບໍ່? ຢາກໄດ້. ຄັນຊັ້ນເຮັດແບບຊີ້ ອາຈານຊິແນະນຳຈັ່ງຊີ້ ຕື່ນແຕ່ເຊົ້າມາ ໃຫ້ເຈົ້າແຕ່ງອາຫານເຊົ້າໄວ້ໃຫ້ຜົວ. ລີດເຄື່ອງໄວ້ໃຫ້ຜົວ ແລ້ວກໍເວລາລາວໄປວຽກ ລາວກັບມາແຕ່ເອົາໄວ້ຖ້າ ເອົານ້ຳເຢັນໆໃຫ້ລາວກິນທຸກມື້ ເຮັດທຸກມື້ ທຸກມື້ ບໍ່ຕ້ອງເວົ້າແນວບໍ່ດີ ມີແຕ່ເຮັດໂລດ ເພິ່ນວ່າ. ລາວກໍເຮັດໄປດົນເຕີບເດ້ ມັນກໍເໝືອນກັບວ່າຜົວກໍຍັງບໍ່ກັບຄືນມາ ພ້ອມກັບການອະທິຖານເນາະ ແລະ ະມີມື້ໜຶ່ງ ຜົວຮ້ອງໄຫ້ມາ ຄຸກເຂົ່າຕໍ່ໜ້າເມຍ. ໂອ້ ຂ້ອຍຂໍໂທດ ຂ້ອຍບໍ່ເຫັນຜູ້ໃດ ຜູ້ຍິງຂ້ອຍໄປຫາຫຼາຍຄົນ ເພິ່ນວ່າ ເຂົາມີແຕ່ຢາກໄດ້ເງິນຂ້ອຍ ເພິ່ນວ່າ ບໍ່ມີຜູ້ໃດດີເທົ່າກັບເຈົ້າ ເພິ່ນວ່າ ບໍ່ມີຜູ້ໃດດີເທົ່າກັບເຈົ້າ ສະນັ້ນຂ້ອຍຊິເຊົາ ຂ້ອຍຊິຢູ່ນຳເຈົ້າ. ສຸດທ້າຍຜົວນັ້ນກໍກັບຄືນມາ ບໍ່ພຽງແຕ່ກັບຄືນມາເທົ່ານັ້ນ ກັບໃຈມາເຊື່ອໃນພະເຈົ້າດ້ວຍເນາະ. ສະນັ້ນບົດບາດຂອງພວກເຮົາ ຄຳວ່າເປັນຜູ້ຊ່ວຍ ເຮັດແນວໃດຈະ ບໍ່ແມ່ນຜູ້ຊ່ວຍມີແຕ່ ສົມມຸດຜົວແບກໄມ້ ແລ້ວເຮົາກໍໄປແບກຊ່ວຍເທົ່ານັ້ນ ບໍ່ແມ່ນ. ຊ່ວຍທາງດ້ານແນວຄິດ ຊ່ວຍທາງດ້ານການດຳເນີນຊີວິດ ເຮັດແນວໃດຈະເຮັດໃຫ້ຜົວນີ້ຕິດໃຈ ຢາກຈະກັບຄືນມາ. ເພາະວ່າຖ້າເຮົາຢາກໃຫ້ຜົວຕິດໃຈເນາະ ແຕ່ວ່າຄຣິສຕຽນເຮົາກໍໂອເຄຢູ່ດອກເນາະ ຍົກເວັ້ນພວກມັກຕີມັກບຸນເນາະ ບໍ່ຟັງຄວາມເມຍປານໃດ. ເທື່ອໜ້າກໍຕ້ອງຄິດຕຶກຕອງແດ່ໜ້ອຍໜຶ່ງເນາະ ເຂົາຜູ້ໃຫຍ່ເຮົາຕີກໍພໍສົມມາສົມຄວນຊະເນາະ. ສະນັ້ນ ໃຫ້ພວກເຮົາໄດ້ເຫັນຫຼັກການຢູ່ໃນຄຣິສຕຽນພວກເຮົາເນາະ ຄືເວລາຜົວໄປເຮັດວຽກມາເມື່ອຍໆນີ້ ເວລາຜົວເຂົ້າມານີ້ ກໍເວົ້າຄຳອ່ອນຫວານ ຄວາມຫ່ວງໃຍຜົວເນາະ ເປັນຈັ່ງໃດ ເມື່ອຍບໍ່ ຫິວເຂົ້າແລ້ວບໍ່ ສົມມຸດແບບນີ້ ສາມີນະ ບໍ່ຢາກໄປທາງອື່ນ. ຍົກຕົວຢ່າງອາຈານຫຼວງພະຈັນ ຄັນບໍ່ຈຳເປັນແທ້ໆ ເພິ່ນບໍ່ກິນເຂົ້າຢູ່ໂບດເດ້ ຢູ່ຫ້ອງການສູນລວມ ຕ້ອງກັບຄືນໄປກິນເຂົ້າກັບເມຍ. ເພິ່ນເຮັດແບບຊີ້ມາຕັ້ງແຕ່ແຕ່ງງານພຸ້ນແຫຼະ. ສະນັ້ນ ດຶງດູດ ເລີກການມາບໍ່ຢາກໄປທາງອື່ນແມ່ນບໍ່? ຢາກໄປບ້ານໂລດ ໄປເຮືອນໂລດ. ສະນັ້ນ ບົດບາດຂອງເມຍພວກເຮົາກໍ ຜູ້ຊ່ວຍນີ້ເຮັດແນວໃດຈະຊ່ວຍດຶງດູດຜູ້ເປັນສາມີ? ເຮັດແນວໃດຈະໃຫ້ເຂົາຢາກກັບມາເຮືອນ? ບໍ່ຢາກໄປແວະບ່ອນຫັ້ນ ບໍ່ຢາກໄປແວະບ່ອນນີ້ ເພາະພະຄຳພີເດີມຫຼາຍບ່ອນເນາະ ເພິ່ນວ່າແນວໃດ? ໄປຢູ່ເທິງຫຼັງຄາເຮືອນນີ້ກໍດີກວ່າຢູ່ກັບເມຍຜູ້ຈູໆຈິກໆ ເພິ່ນວ່າ ແມ່ນບໍ່? ມັກຈົ່ມມັກວ່າ ບາງຄົນນີ້ດູຖູກຜົວພ້ອມ ວ່າຊີ້ນີ້ ມັນກໍບໍ່ໄດ້ເດ້. ຄຳວ່າຜູ້ຊ່ວຍຢູ່ໃນທີ່ນີ້ ໃຫ້ພວກເຮົາຮູ້ບົດບາດຂອງພວກເຮົາ ເຮັດແນວໃດຈະເຮັດໃຫ້ຜົວນີ້ ຢູ່ໃນຄອບຄົວນີ້ກໍ ໝາຍຄວາມວ່າເປັນຜູ້ດຶງດູດເຂົ້າມາຄອບຄົວເນາະ. ເວລາໄປເຮັດວຽກກໍ ຜົວນີ້ຈະເຮັດວຽກໃຫ້ສຳເລັດໃນໜ້າທີ່ວຽກງານ ເພາະວ່າມີຜູ້ໃຫ້ກຳລັງໃຈເນາະ ຄືພັນລະຍາທີ່ຢູ່ບ້ານ. ຜູ້ຂ້າກັບພັນລະຍາ ແມ່ນວ່າຈະຢູ່ຄົນເຮືອນລະຫຼັງກັນເນາະ ວັນຈັນຫາວັນສຸກ ແຕ່ບໍ່ຂາດຈັກມື້ເດ້ ຄັນບໍ່ເຫັນໜ້າກັນ ພວກເຮົາຕ້ອງໄດ້ວິດີໂອຄໍລົມກັນ ອະທິຖານນຳກັນ. ນອກຈາກວັນພະຫັດ ວັນພະຫັດໄປຮັບເພິ່ນມານະມັດສະການລະ ພວກເຮົາກໍບໍ່ໄດ້ໂທລົມກັນ. ແຕ່ວ່າວັນຈັນກໍຕ້ອງໂທ ວັນອັງຄານກໍຕ້ອງໂທ ວັນພຸດກໍຕ້ອງໂທ ໂດຍສະເພາະສາມວັນນີ້ແຫຼະ ເພາະວ່າວັນອື່ນກໍພົບໜ້າກັນເດ້ເນາະ. ຄັນເພິ່ນບໍ່ໂທ ອາຈານບໍ່ໂທ ເພິ່ນກໍໂທມາລົມກັນ. ຈະເດີນທາງໄປໃສກໍຕາມ ເພິ່ນກໍ ຄັນອາຈານບໍ່ໂທ ເພິ່ນກໍຕ້ອງໂທ ເພາະວ່າເປັນຜູ້ຊ່ວຍເຮົາເນາະ ຊ່ວຍປະຄັບປະຄອງ ຊ່ວຍຊີວິດຂອງຜູ້ທີ່ເປັນສາມີເນາະ. ແລ້ວອັນ ທີສາມ ເປັນຜູ້ນຳພາລູກໆຂອງຕົນໃນທຸກດ້ານ. ຖ້າຍັງໂສດກໍໝາຍຄວາມວ່າເຮັດວຽກທຸກຢ່າງຢູ່ໃນຄອບຄົວ ວ່າຊັ້ນຊະເນາະ. ບົດບາດຂອງຜູ້ຍິງທີ່ມີຕໍ່ຢູ່ໃນຄອບຄົວ ເຮັດແນວໃດຈະໃຫ້ລູກຫຼານ ອັນນີ້ເວົ້າຜູ້ແຕ່ງງານເນາະ ຢູ່ໃນທີ່ນີ້ ຖ້າເປັນຄຣິສຕຽນ ລູກຫຼານເຮົາຈະດຳເນີນຊີວິດໃນທາງຂອງອົງພະຜູ້ເປັນເຈົ້າເນາະ. ສະນັ້ນ ອັນນີ້ແມ່ນສິ່ງທີ່ສຳຄັນນະ ເປັນບົດບາດຂອງຜູ້ຍິງເນາະ ຫຼືວ່າຜູ້ເປັນແມ່ ແລະ ຫ້າ ແມ່ນປະຕິບັດຕົນໃຫ້ເໝາະສົມກັບພໍ່ແມ່ ຕໍ່ພໍ່ແມ່ເນາະ ແລະ ຍາດຕິພີ່ນ້ອງ. ນາງລຸດເນາະ ພີ່ນ້ອງກໍເຫັນແລ້ວ ເຂົາສະແດງໄປຢູ່ໃນທີ່ນັ້ນ ຊຶ່ງເປັນສິ່ງທີ່ໃຫ້ພວກເຮົາໄດ້ເຫັນພາບບົດບາດຂອງຜູ້ຍິງ ເຮັດແນວໃດທີ່ຈະປະຕິບັດຕົນເນາະ ໃຫ້ເໝາະສົມຕໍ່ພໍ່ແມ່ ຍາດຕິພີ່ນ້ອງຂອງພວກເຮົາ. ບໍ່ແມ່ນວ່າເຫັນໜ້າພີ່ນ້ອງທາງຜົວມາແລ້ວໜ້າບູດໜ້າບຶ້ງຢູ່ ບໍ່ແມ່ນເດ້ເນາະ. ເຮົາເບິ່ງນາງລຸດຢູ່ໃນທີ່ນີ້ ລາວໄດ້ເຮັດຕໍ່ແມ່ຍ່າຂອງລາວ ລາວຈະບໍ່ປະຖິ້ມແມ່ຍ່າ. ພະເຈົ້າຂອງແມ່ຍ່າກໍເປັນພະເຈົ້າຂອງລາວ ທັງໆທີ່ລາວມີໂອກາດທີ່ຈະແຕ່ງງານໃໝ່ກັບຄົນອື່ນເນາະ ທີ່ບໍ່ແມ່ນເຊື້ອສາຍຂອງນາງລຸດນີ້ ທັງໆທີ່ລາວສາມາດເຮັດຫຼາຍສິ່ງຫຼາຍຢ່າງ ແຕ່ລາວສະຫຼະສິ່ງເຫຼົ່ານັ້ນເພື່ອເຫັນແກ່ແມ່ຍ່າຂອງລາວ. ອັນນີ້ແມ່ນອັນທີສອງໃຫຍ່ເນາະ. ອັນທີສາມໃຫຍ່ ອັນສຸດທ້າຍ ບົດບາດໃນສັງຄົມ. ຜູ້ຍິງສາມາດທີ່ຈະນຳພາ ແລະ ມີສ່ວນພັດທະນາເສດຖະກິດ, ສັງຄົມ ແລະ ວິຊາຊີບຕ່າງໆ. ພີ່ນ້ອງເຫັນຢູ່ໃນພະທຳກິດຈະການບົດທີ 16 ເນາະ ຂໍ້ 11 ເຖິງຂໍ້ທີ 15 ນາງລີເດຍ. ນາງລີເດຍເປັນນັກທຸລະກິດໜຸ່ມ, ເປັນແມ່ຄ້າຂາຍເສື້ອຜ້າສີມ່ວງ ຢູ່ໃນທີ່ນັ້ນ. ລາວມີບົດບາດໃນສັງຄົມ, ມີບົດບາດໃນຄຣິສຕະຈັກດ້ວຍ, ສະໜັບສະໜູນຄຣິສຕະຈັກ, ສະໜັບສະໜູນຜູ້ຮັບໃຊ້ອົງພະຜູ້ເປັນເຈົ້າ, ສະໜັບສະໜູນສັງຄົມເນາະ. ສະນັ້ນພວກເຮົາຢູ່ໃນທີ່ນີ້ ພະເຈົ້າໃຫ້ສະຕິປັນຍາ, ໃຫ້ຄວາມຮູ້ຄວາມສາມາດຂອງພວກເຮົາ. ພວກເຮົາຕ້ອງເອົາບົດບາດນີ້ເຊັ່ນດຽວກັນ. ຢ່າໃຫ້ຄົນອື່ນມາດູຖູກພວກເຮົາຢູ່ໃນສັງຄົມນີ້. ສະແດງພາວະການເປັນຜູ້ນຳຂອງພວກເຮົາທັງຫຼາຍ. ຊຶ່ງບໍ່ແມ່ນແຕ່ຜູ້ຊາຍເດ້ທີ່ຈະເປັນຜູ້ນຳເທົ່ານັ້ນ, ຜູ້ຍິງກໍເປັນໄດ້, ເປັນນັກທຸລະກິດໄດ້ເນາະ, ເປັນຜູ້ທີ່ຈະເສີມຊຸກຍູ້ ຫຼືວ່າເສີມສ້າງວິຊາອາຊີບຕ່າງໆໃຫ້ແກ່ຄົນອື່ນໄດ້ທັງນັ້ນ. ເຮົາຕ້ອງສຳແດງເນາະ ບົດບາດອັນນີ້ອອກໄປ, ໂດຍສະເພາະຜູ້ຍິງຄຣິສຕຽນຂອງພວກເຮົາທັງຫຼາຍ. ຢ່າໃຫ້ເຂົາດູຖູກເຮົາໄດ້ ແລະກໍໃຊ້ຄວາມຮູ້ຄວາມສາມາດ ແລະ ວັດຖຸສິ່ງຂອງນີ້ຊ່ວຍເຫຼືອສັງຄົມ. ພວກເຮົາເຫັນຢູ່ໃນກິດຈະການເຊັ່ນດຽວກັນ ບົດທີ 9 ຂໍ້ 36 ນາງໂດຣາກາ ລາວປ່ວຍ ລາວຕາຍເນາະ ແມ່ນເນາະ? ແຕ່ວ່າກ່ອນທີ່ລາວບໍ່ທັນປ່ວຍ ບໍ່ທັນຕາຍນັ້ນ ລາວເຮັດຫຍັງໃດ? ລາວຊ່ວຍເຫຼືອຄົນທຸກຈົນ ແມ່ໝ້າຍ ເດັກກຳພ້າ ແມ່ນບໍ່? ໂອ້ ລາວເຮັດຫຼາຍຢ່າງຢູ່ໃນທີ່ນັ້ນ. ລາວປ່ວຍ ລາວຕາຍ ແລະ ຜູ້ຮັບໃຊ້ມາພາວະນາອະທິຖານ ລາວກໍຄືນຈາກຕາຍເນາະ ແມ່ນບໍ່? ສະນັ້ນ ພວກເຮົາມີບົດບາດຕໍ່ສັງຄົມເນາະ ຢູ່ໃນປະເທດຂອງພວກເຮົາ. ເຮົາຕ້ອງສະແດງ ຫຼືວ່າສຳແດງບົດບາດຂອງພວກເຮົາໃຫ້ຫຼາຍຢູ່ໃນສັງຄົມ, ໃນການພັດທະນາສັງຄົມຕ່າງໆຢູ່ໃນປະ ປະເທດຊາດບ້ານເມືອງຂອງພວກເຮົາທັງຫຼາຍ. ຢ່າຫົດຢູ່ເໝືອນກັບເຕົ່າເນາະ ທີ່ມັນຫົດຄໍເຂົ້າໄປຫັ້ນເນາະ. ແລະ ທີສາມ ສຳແດງຊີວິດສະຕຣີຄຣິສຕຽນທີ່ຢຳເກງພະເຈົ້າອອກໄປໃຫ້ມະຫາຊົນໄດ້ເຫັນ ແລະ ໃຫ້ເຂົາເອົາເປັນແບບຢ່າງ. ເຮົາເປັນລູກຂອງພະເຈົ້າ, ບົດບາດຂອງພວກເຮົາຄືສຳແດງການເປັນລູກຂອງພະເຈົ້ານີ້ໃຫ້ແກ່ສັງຄົມ ຫຼືວ່າມະຫາຊົນໄດ້ເຫັນ, ໃຫ້ເຂົາເອົາເປັນແບບຢ່າງ ຄືໃນສິ່ງທີ່ດີໆ. ຢູ່ໃນພະຄຳພີກໍມີຫຼາຍຄົນເນາະ ທີ່ໄດ້ສະແດງບົດບາດນີ້ໃຫ້ແກ່ພວກເຮົາໄດ້ເຫັນ ແລະ ເອົາເປັນແບບຢ່າງ ນຳເອົາມາເປັນແບບຢ່າງໃຫ້ແກ່ພວກເຮົາທັງຫຼາຍ. ແລະ ນອກຈາກນັ້ນ ໃຫ້ພວກເຮົາສົ່ງເສີມວັດທະນະທຳອັນດີງາມຂອງແມ່ຍິງລາວເນາະ ເຂົ້າຮ່ວມພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດບ້ານເມືອງຂອງພວກເຮົາ. ອັນນີ້ກໍເປັນບົດບາດໜຶ່ງຂອງສະຕຣີຄຣິສຕຽນພວກເຮົາທັງຫຼາຍ. ຜູ້ຂ້າເວົ້າກັບພັນລະຍາ, ຜູ້ຂ້າເຫັນຜູ້ຍິງເຮົານີ້ນະ ນຸ່ງສິ້ນບໍ ຫຼືວ່ານຸ່ງເຄື່ອງລາວນີ້ ຜູ້ຂ້ານີ້ພູມໃຈເດ້. ແຕ່ບໍ່ໄດ້ໝາຍຄວາມວ່ານຸ່ງໂສ້ງນຸ່ງກະໂປງບໍ່ໄດ້ເດີ, ບໍ່ໄດ້ໝາຍຄວາມວ່າຈັ່ງຊັ້ນ. ອັນນີ້ເວົ້າຄວາມຈິງກັບເພິ່ນຫັ້ນແຫຼະ, ບອກວ່າ ໂອ້ ງາມ ມີສະຫງ່າລາສີຫຼາຍ. ສະນັ້ນພວກເຮົາຄຣິສຕຽນລາວ ພວກເຮົາຕ້ອງເຮັດແນວໃດ ຢູ່ໃນສຳແດງເນາະ ວັດທະນະທຳອັນດີງາມແມ່ຍິງລາວນີ້ອອກໄປ, ຂະໜົບທຳນຽມຂອງພວກເຮົາທັງຫຼາຍ, ຄວາມສຸພາບອ່ອນໂຍນຂອງພວກເຮົາ. ກໍຂອບຄຸນພະເຈົ້າ ເຫັນພີ່ນ້ອງໄປຮ່ວມງານຄ້າຍງານຫຍັງກໍຕາມຢູ່ເພື່ອນບ້ານ, ພີ່ນ້ອງກໍນຸ່ງສິ້ນນຸ່ງຊຸດລາວໄປເນາະ. ໂອ້ ດີໃຈເດີ ພູມໃຈເດີ ພີ່ນ້ອງເດີ. ແມ່ນວ່າມັນຈະບໍ່ກ່ຽວກັບພະເຈົ້າຂອງພວກເຮົາທີ່ວ່າ ຕ້ອງນຸ່ງແບບຊັ້ນແລ້ວພະເຈົ້າຈຶ່ງພໍພະໄທ, ຄັນບໍ່ນຸ່ງແບບຊັ້ນແລ້ວພະເຈົ້າບໍ່ພໍພະໄທ, ບໍ່ແມ່ນຈັ່ງຊັ້ນເນາະ. ແຕ່ວ່າບົດບາດຂອງພວກເຮົາຢູ່ໃນທີ່ນີ້ ເຮົາຕ້ອງມີສ່ວນໃນສິ່ງເຫຼົ່ານັ້ນ. ແລະ ອັນສຸດທ້າຍ, ສົ່ງເສີມຄວາມສະເໝີພາບຊາຍຍິງ ແລະ ພັດທະນາຂີດຄວາມຮູ້ຄວາມສາມາດໃຫ້ເທົ່າທຽມກັບຜູ້ຊາຍ. ບົດບາດ ເຮົາສຳແດງເນາະ ຫຼືວ່າສົ່ງເສີມຄວາມສະເໝີພາບນີ້ ໝາຍຄວາມວ່າຜູ້ຊາຍສາມາດນຳໄດ້, ເຮົາກໍຕ້ອງນຳໄດ້ ແມ່ນບໍ່? ນຳພາໄດ້. ຜູ້ຊາຍສາມາດທີ່ຫຼາຍໆຢ່າງ, ຜູ້ຍິງເຮົາກໍສາມາດເຮັດຫຼາຍໆຢ່າງໄດ້ເຊັ່ນດຽວກັນ. ບໍ່ແມ່ນໄປຫົດຢູ່ເນາະ ບອກວ່າ ໂອ້ ອັນນີ້ແມ່ນມອບໃຫ້ຜູ້ຊາຍຊະ, ຜູ້ຍິງນີ້ເປັນແມ່ບ້ານຢູ່ໃນທີ່ນີ້ແຫຼະ, ບໍ່ຕ້ອງເຮັດຫຍັງ, ບໍ່ແມ່ນຈັ່ງຊັ້ນເດ້ເນາະ. ບົດບາດຂອງພວກເຮົາຢູ່ໃນທີ່ນີ້ ເຮົາຕ້ອງສົ່ງເສີມເນາະ ຄວາມສະເໝີພາບ ແລະ ກໍເລື່ອງການປົກປັກຮັກສາ ສ້າງສາພັດທະນາປະເທດຊາດບ້ານເມືອງ. ຜູ້ຍິງມີສ່ວນສຳຄັນຫຼາຍ, ມີບົດບາດສຳຄັນຫຼາຍເນາະ ໃນກ່ຽວກັບສັງຄົມ. ສະນັ້ນສະຫຼຸບລວມແລ້ວກໍຄື ແມ່ຍິງມີບົດບາດສຳຄັນຕໍ່ຄຣິສຕະຈັກ, ຕໍ່ຄອບຄົວ ແລະ ສັງຄົມໃນຫຼາຍໆດ້ານ. ສະນັ້ນ ໃຫ້ແມ່ຍິງຄຣິສຕຽນເຮົາຝັກໃຝ່ຄວາມກ້າວໜ້າທາງດ້ານຈິດວິນຍານ ແລະ ຄວາມຮູ້ຄວາມສາມາດ ເພື່ອພັດທະນາຄຣິສຕະຈັກຂອງພະເຈົ້າ, ຄອບຄົວຂອງຕົນ ແລະ ສັງຄົມບ້ານເມືອງໃຫ້ຈະເລີນຮຸ່ງເຮືອງ. ເພາະວ່າພວກເຮົານີ້ມີບົດບາດສຳຄັນຫຼາຍໃນສິ່ງເຫຼົ່ານີ້. ອາເມນ. ເຮົາຈະອະທິຖານຂອບຄຸນພະເຈົ້ານຳກັນເນາະ ສຳລັບພະຄຳຂອງພະອົງທີ່ໄດ້ມາເຖິງພວກເຮົາທັງຫຼາຍ. ພະເຈົ້າບິດາຜູ້ໂມທະນາສາທຸການສັນລະເສີນອົງພະຜູ້ເປັນເຈົ້າ. ຂອບພະຄຸນພະອົງສຳລັບພະຄຳຂອງພະອົງທີ່ໄດ້ມາເຖິງພວກລູກໃນວັນນີ້. ໃຫ້ພະຄຳນີ້ຈະເປັນປະໂຫຍດສຳລັບພວກລູກຢ່າງແທ້ຈິງ. ສູນລວມຄຣິສຕະຈັກຂ່າວປະເສີດ ແລະ ໃນນາມສ່ວນຕົວຂອງຜູ້ຂ້າ ເຫັນວ່າ ຜູ້ຍິງມີບົດບາດສຳຄັນຫຼາຍໃນຄຣິສຕະຈັກ, ໃນຄອບຄົວ ແລະ ໃນສັງຄົມປະເທດຊາດບ້ານເມືອງຂອງພວກເຮົາ. ສະນັ້ນໃນພະຄຳນີ້ ທີ່ຈະຜັກດັນສະຕຣີທັງຫຼາຍ ທີ່ຈະເອົາຈິງເອົາຈັງ ເອົາໃຈໃສ່ ທີ່ຈະໃຊ້ພາລະບົດບາດຂອງຕົນນີ້ໃຫ້ເກີດດອກອອກຜົນ ໃນການທີ່ຈະເຮັດໃຫ້ຄຣິສຕະຈັກຈະເລີນຮຸ່ງເຮືອງ, ເຮັດໃຫ້ຄອບຄົວອຸດົມສົມບູນ, ເຮັດໃຫ້ສັງຄົມນີ້ໄດ້ຮັບການພັດທະນາ. ສະນັ້ນ ຢ່າໃຫ້ຜູ້ຍິງນີ້ເບິ່ງປອມດ້ອຍຂອງຕົວເອງວ່າເປັນເພດອ່ອນແອ, ແຕ່ທາງດ້ານສະຕິປັນຍາ, ທາງດ້ານຄວາມຮູ້ຄວາມສາມາດ, ເຂົາກໍບໍ່ໄດ້ດ້ອຍກວ່າຜູ້ຊາຍ, ເພາະວ່າເຂົາກໍເປັນຜູ້ທີ່ພະເຈົ້າໄດ້ສ້າງຂຶ້ນມາຕາມແບບພະລັກສະນະຂອງພະອົງເຊັ່ນດຽວກັນ. ສະນັ້ນ ພະອົງຈຶ່ງພາວະນາອະທິຖານມອບຜູ້ຍິງທີ່ນີ້ໄວ້ກັບພະອົງ, ມອບພະຄຳນີ້ໄວ້ກັບອົງພະຜູ້ເປັນເຈົ້າ. ຂອບຄຸນໃນພະນາມພະເຢຊູຄຣິດເຈົ້າ. ອາເມນ. ອາເມນ. ໃນເວລານີ້ກໍພວກເຮົາຈະໄດ້ພາວະນາອະທິຖານເນາະ ໃຫ້ສະຕຣີໄດ້ລຸກຢືນຂຶ້ນ. ສິ່ງທີ່ຢາກຈະໃຫ້ສະຕຣີໄດ້ເຮັດ, ອາຈານຈະບໍ່ໃຫ້ພີ່ນ້ອງໄດ້ຂຶ້ນມາທີ່ນີ້, ແຕ່ຢາກໃຫ້ພີ່ນ້ອງໄດ້ປິ່ນໜ້າຫາກັນ, ຈັບມືກັນ ແລ້ວກໍອະທິຖານເພື່ອກັນແລະກັນ, ອະທິຖານເພື່ອກັນແລະກັນ. ຜູ້ນີ້ອະທິຖານເພື່ອຜູ້ນີ້, ຜູ້ນີ້ອະທິຖານເພື່ອຜູ້ນີ້, ໂດຍສະເພາະແມ່ນບົດບາດຂອງເຮົາ, ວ່າເຮົານີ້ຈະໃຊ້ບົດບາດຂອງເຮົານີ້ຢູ່ໃນຄຣິສຕະຈັກ, ເຮົາຈະໃຊ້ບົດບາດຂອງເຮົານີ້ຢູ່ໃນຄອບຄົວ ແລະ ໃຊ້ບົດບາດຂອງເຮົານີ້ຢູ່ໃນສັງຄົມເນາະ. ໃຫ້ພວກເຮົາໄດ້ຈັບມືກັນອະທິຖານເນາະ, ຮ່ວມກັນເນາະ. ຂໍເຊີນເລີຍ, ອະທິຖານເພື່ອກັນແລະກັນເນາະ, ໃຫ້ຮ່ວມໃຈ ແລະ ຫຼັງຈາກນັ້ນອາຈານຈະພາວະນາອະທິຖານ. ໃຊ້ສຽງຂອງພວກເຮົາໂດຍອະທິຖານ. ເຊີນເລີຍເນາະ. ຂໍເຊີນບັນດາອາຈານພວກເຮົາໄດ້ລຸກຢືນຂຶ້ນເນາະ ແລະ ພີ່ນ້ອງຍັງຈັບມືກັນຢູ່ເນາະ. ສະຕຣີ ເຮົາຈະອະທິຖານເພື່ອສະຕຣີຂອງເຮົາ. ພະເຈົ້າບິດາ ພະລູກໂມທະນາສາທຸການສັນລະເສີນອົງພະຜູ້ເປັນເຈົ້າ. ພະລູກຂອບພະຄຸນພະອົງເຈົ້າທີ່ໂລກນີ້ ທີ່ພະເຈົ້າໄດ້ສ້າງຜູ້ຍິງມາໃຫ້ຜູ້ຊາຍ ແລະ ສ້າງຜູ້ຍິງມາໃຫ້ມີບົດບາດສຳຄັນຢູ່ໃນໂລກນີ້ ໂດຍສະເພາະຢູ່ໃນຄຣິສຕະຈັກ, ຢູ່ໃນຄອບຄົວ ແລະ ຢູ່ໃນສັງຄົມ. ສະນັ້ນໃນເວລານີ້ລູກພາວະນາອະທິຖານເພື່ອຜູ້ຍິງທຸກໆຄົນ ທີ່ເຂົາຈະໃຊ້ບົດບາດທີ່ພະເຈົ້າໄດ້ປະທານໃຫ້ແກ່ເຂົານັ້ນ ໃຫ້ເກີດຜົນສູງສຸດຢູ່ໃນຄຣິສຕະຈັກ, ຢູ່ໃນຄອບຄົວຂອງເຂົາ, ຢູ່ໃນສັງຄົມດ້ວຍ ເພື່ອເຮັດໃຫ້ຄຣິສ ຈະເລີນຮຸ່ງເຮືອງ. ພະເຈົ້າບິດາ ຄຣິສຕະຈັກຂາດຜູ້ຍິງບໍ່ໄດ້, ຄອບຄົວຂາດຜູ້ຍິງບໍ່ໄດ້, ສັງຄົມຂາດຜູ້ຍິງບໍ່ໄດ້. ສະນັ້ນ ໃຫ້ຜູ້ຊາຍທຸກຄົນເຊັ່ນດຽວກັນ ເຫັນຄວາມສຳຄັນ ພາລະຂອງ ບົດບາດຂອງຜູ້ຍິງນີ້ເຊັ່ນດຽວກັນ ແລະ ໃຫ້ຜູ້ຍິງເອງກໍເຫັນຄວາມສຳຄັນໃນບົດບາດຂອງຕົນເຊັ່ນດຽວກັນ. ສະນັ້ນ ພວກລູກຈະຮ່ວມກັນທຳງານຮັບໃຊ້ອົງພະຜູ້ເປັນເຈົ້າຢູ່ໃນຄຣິສຕະຈັກ, ພວກລູກຈະຮ່ວມຄຽງບ່າຄຽງໄຫຼ່ກັບຄອບຄົວ, ຜູ້ຊາຍຢູ່ໃນຄອບຄົວ ໃນການພັດທະນາຄອບຄົວ ແລະ ຢູ່ໃນສັງຄົມເຊັ່ນດຽວກັນ ໃຫ້ສັງຄົມນີ້ທີ່ຈະຈະເລີນກ້າວໜ້າ. ພະເຈົ້າບິດາອະທິຖານມອບຜູ້ຍິງທຸກໆຄົນໄວ້ກັບອົງພະຜູ້ເປັນເຈົ້າ, ປົກປ້ອງຄຸ້ມຄອງເຂົາ, ນຳພາຊີວິດຂອງເຂົາ ແລະ ໃຫ້ຄອບຄົວຂອງທຸກໆຄົນມີແຕ່ສັນຕິສຸກ, ມີຄວາມຊົມຊື່ນຍິນດີທີ່ມາຈາກອົງພະຜູ້ເປັນເຈົ້າ. ພະວິນຍານບໍລິສຸດເຈົ້ານຳພາທຸກໆຄົນ, ນຳພາທຸກຄຣິສຕະຈັກ, ນຳພາທຸກຄອບຄົວ ແລະ ນຳພາສັງຄົມ ປະເທດຊາດບ້ານເມືອງຂອງພວກລູກ ໂດຍຜ່ານຊີວິດຂອງຄຣິສຕຽນ ສະຕຣີຄຣິສຕຽນທຸກໆຄົນທີ່ຢູ່ໃນທີ່ນີ້ ແລະ ຢູ່ໃນທົ່ວປະເທດດ້ວຍ ທີ່ຈະສຳແດງ ທີ່ຈະເອົາຄວາມຮັບຜິດຊອບໃນບົດບາດອັນສຳຄັນນີ້. ຈຶ່ງພາວະນາອະທິຖານມອບທຸກຄົນໄວ້ກັບພະອົງ ໃນພະນາມຂອງພະເຢຊູຄຣິດເຈົ້າ. ອາເມນ.